ໄຕ ເລືອກທະຫານສາບານກອງປ້ອງກັນຊາດ ຢືນສູ້ອົງອາດ ວິລະທະຫານຊານໄຊ ຮັກພື້ນແຜ່ນດິນ ທະນິນລາຊາສືບໄປ ເມືອງລາວຄົງໄວ້ ຄົນໄທມີສິດເສລີ ກອງທັບແຫ່ງຊາດ ພະລາຊະອານາຈັກ ຕາມເຮົາປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ວາງແຜນແຜນປະທັບພີ ໃຜມາຮາວີ ຂໍພລີຊີບຢ່າງສະສາງ. ສະບາຍດີ ສະບາຍດີພີ່ນ້ອງຊາວລາວ. ມື້ນີ້ເປັນວັນສຸກ ວັນທີ 5 ກັນຍາ 2025 ໃນເວລາ 5 ໂມງທີ່ສະຫະລັດອາເມລິກາ. ພົບກັນຕາມເດີມເນາະ ເກາະຕິດກັບປະເດັນການເມືອງລາວ ທີ່ມັນໃນປັດຈຸບັນ ແລະ ໃນທີ່ຜ່ານມາ ແລະ ກະຈະກ້າວໄປເວົ້າເຖິງໃນອະນາຄົດຂອງການເມືອງລາວ. ເປັນຫຍັງເຮົາຈຶ່ງເວົ້າ? ກໍເພາະວ່າເຫດການມັນເຮວຮ້າຍຂຶ້ນໄປໜ້າ, ບໍ່ແມ່ນວ່າມັນຈະດີຂຶ້ນໄປໜ້າ, ມັນເຮວຮ້າຍໄປເລື້ອຍ. ດັ່ງນັ້ນແລ້ວ ຫຼາຍຂະບວນການຈຶ່ງໄດ້ອອກມາຕ້ອງຕິ ແລະ ຕຳໜິການປົກຄອງລັດທິຄອມມູນິດໃນປະເທດລາວ. ຫຼາຍບຸກຄົນສ່ວນຕົວກໍອອກມາປະນາມລັດຖະບານ ສປປ ລາວ ໂດຍບໍ່ມີການຢຸດຢ່ອນ ເພື່ອຢາກຈະໃຫ້ລັດຖະບານລາວນັ້ນມີການປ່ຽນແປງ ໃຫ້ຄວາມເປັນທຳຕໍ່ຊາດ ແລະ ບ້ານເມືອງ. ແຕ່ຄວາມຈິງແລ້ວ ພວກນີ້ເຂົາບໍ່ແມ່ນຄົນລາວ ແຕ່ເຂົາກໍບໍ່ສົນໃຈວ່າໃຜຈະອອກມາປະທະປະທ້າງກັບເຂົາເຈົ້າ, ເຂົາບໍ່ສົນໃຈນະ. ເຂົາມີໜ້າທີ່ຄືປະຕິບັດຕາມຄຳສັ່ງຂອງຫວຽດນາມເທົ່ານັ້ນ. ສະນັ້ນແລ້ວ ເຫດການແທນທີ່ວ່າມັນຈະດີຂຶ້ນ ໃນເມື່ອວ່າມີປະຊາຊົນອອກມາປະທ້ວງ, ໃນເມື່ອວ່າມີປະຊາຊົນອອກມາປະທະປະທ້າງໃນການທຳງານຂອງລັດຖະບານ, ຊ້ຳນຳແຮງໂຫດຮ້າຍ ເຮວຮ້າຍຂຶ້ນໄປເລື້ອຍໆ ພີ່ນ້ອງ, ໂດຍບໍ່ຢ້ານກົວກົດໝາຍ, ບໍ່ຢ້ານກົວສິດທິ, ບໍ່ຢ້ານກົວປະຊາຊົນ. ນີ້ຄືການກະທຳຂອງພັກ ແລະ ລັດຂອງ ສປປ ລາວ. ດັ່ງນັ້ນແລ້ວ ໃນຂະບວນການຂອງ Free Lao Government ຫຼືວ່າສາມເຫຼົ່າຊັບທະຫານກ້ານີ້ ຈຶ່ງອອກມາລົນນະລົງໃຫ້ຫຼາຍຄົນ ຫຼາຍກຸ່ມ ສ່ວນບຸກຄົນ ສ່ວນກຸ່ມ ໃຫ້ເຂົ້າມາລວມຢູ່ໃນລັດຖະບານ Free Lao Government. ເຮົາຕ້ອງເປັນສຽງດຽວກັນ, ເຮົາຕ້ອງລວມກັນເປັນໜຶ່ງ ເພື່ອຈະລວມພະລັງທັບມ້າງ ຫຼືວ່າປ້ຳອຳນາດການປົກຄອງທີ່ຜະເດັດການຂອງ ສປປ ລາວ. ຖ້າເຮົາແຍກກັນເຮັດ, ຖ້າເຮົາແຍກກັນທຳ, ມັນກໍຈະບໍ່ມີພະລັງພໍທີ່ຈະໄປປ້ຳເຂົາ ເໝືອນກັບທີ່ເຮົາເຮັດຜ່ານໆມາ 50 ປີ ບໍ່ສາມາດຈະທັບມ້າງອຳນາດການປົກຄອງຜະເດັດການ ສປປ ລາວ ໄດ້ ເພາະເຮົາບໍ່ລວມຕົວກັນ, ເພາະເຮົາບໍ່ລວມກຸ່ມກັນເນາະ. ສາມເຫຼົ່າທະຫານກ້າເກີດຂຶ້ນມານຳຫຼັງ, ແຕ່ກໍມີແນວຄິດທ້ອນໂຮມ, ຢາກຈະທ້ອນໂຮມພັກການເມືອງ, ກຸ່ມການເມືອງ, ບຸກຄົນການເມືອງ, ບໍ່ຈຳເປັນຈະຕ້ອງເປັນພັກຈຶ່ງໂຮມໄດ້, ບໍ່ແມ່ນກຸ່ມ, ບໍ່ຈຳເປັນຈະຕ້ອງເປັນກຸ່ມການເມືອງຈຶ່ງໂຮມໄດ້. ສ່ວນບຸກຄົນກໍໂຮມໄດ້ນະ, ເຂົ້າມາລວມຢູ່ໃນລັດຖະບານ Free Lao Government ນີ້ ເພື່ອສະແດງສັກກະຍະພາບໃຫ້ໂລກເຂົາຮັບຮູ້ວ່າພວກເຮົາຢູ່ຝ່າຍໃດກັນແທ້, ພວກເຮົາເປັນຝ່າຍໃດກັນແທ້. ໃນທຸກວັນນີ້ເຂົາຮູ້ແຕ່ວ່າພວກເຮົາເປັນຝ່າຍຮັກປະຊາທິປະໄຕ, ເຂົາຮູ້ແຕ່ວ່າເຮົາຢູ່ໃນສາຍປະຊາທິປະໄຕ, ແຕ່ບໍ່ໄດ້ລວມກຸ່ມກັນເປັນພັກການເມືອງໃດພັກການເມືອງໜຶ່ງ ເພື່ອຜັກດັນ ແລະ ຕໍ່ຕ້ານກັບລັດຖະບານຄອມມູນິດ ສປປ ລາວ. ສາມເຫຼົ່າທະຫານກ້າຈຶ່ງຕັ້ງລັດຖະບານຂຶ້ນມາ ໃຫ້ຖືກຕ້ອງຕາມກົດໝາຍສາກົນ ເພື່ອຮຽກຮ້ອງສິດທິຂອງຄວາມເປັນລາວ. ລາວທີ່ເຄີຍຢູ່ໃນປະເທດລາວມາກ່ອນ, ລາວທີ່ເກີດຢູ່ໃນປະເທດລາວກ່ອນພວກຄອມມູນິດຈະເຂົ້າມາ, ລາວທີ່ໃຫຍ່ໂຕຢູ່ໃນປະເທດລາວກ່ອນພວກຄອມມູນິດຈະເຂົ້າມາ. ເຮົາເປັນເຈົ້າຂອງແຜ່ນດິນ ກ່ອນເຂົາຈະເຂົ້າມາຍຶດຄອງເອົາແຜ່ນດິນ. ເຮົາມີສິດທວງຖາມຕໍ່ອົງການສາກົນ ໂດຍໃຊ້ສິດທິຂອງພວກເຮົາ, ສິດທິຂອງຄວາມເປັນລາວ ທີ່ຢືນຢູ່ໃນໂຄງການສັນຍາໂຄງການ 18 ຂໍ້ ທີ່ໄດ້ເຊັນໄວ້ໃນລະຫວ່າງຝ່າຍກາງ, ຝ່າຍຊ້າຍ, ຝ່າຍຂວາ ສາມຝ່າຍ ໃນວັນທີ 21 ກຸມພາ 1973. ແຕ່ໃນໄລຍະນີ້ ຫຼັງຈາກປີ 1977 ມາ ປະເທດລາວບໍ່ມີຊ້າຍ, ປະເທດລາວບໍ່ມີຂວາ, ປະເທດລາວບໍ່ມີກາງ. ຖືກໄກສອນເຂົ້າຍຶດອຳນາດ, ລົບລ້າງສິດທິຂອງຄວາມເປັນລາວ, ລົບລ້າງສົນທິສັນຍາວຽງຈັນ, ລົບລ້າງໂຄງການ 18 ຂໍ້, ແມ່ນໄກສອນເປັນຜູ້ລົບລ້າງ. ຍຶດໝັ້ນຢູ່ໃນລັດທິຄອມມູນິດ, ຢູ່ພາຍໃຕ້ການນຳພາຂອງໄກສອນ ແລະ ຮາໂນ້ຍ. ລັດຖະບານຝ່າຍຂວາຖືກປາບປາມ, ຫາຍສາບສູນ, ຖືກຈັບກຸມ, ຄຸມຂັງທໍລະມານ, ສັງຫານໝູ່. ຕໍ່ມາກະປາບປາມລັດຖະບານຝ່າຍຊ້າຍ, ຝ່າຍສຸພານຸວົງ, ເອົາໄປຄຸມຂັງ, ຍິງເປົ້າ, ທໍລະມານ ຈົນຕາຍເອງ, ຈົນຕາຍດັບສູນໝົດ. ພວກທີ່ຍັງຢູ່ກໍຕ້ອງຢູ່ໃນການດູແລຂອງພັກໄກສອນ. ຖ້າຜູ້ໃດຫາກຂັດຂວາງ, ຂັດຂືນນະໂຍບາຍຂອງໄກສອນ ກໍຈະຖືກຂ້າຖິ້ມໝົດ. ແລະ ຝ່າຍກາງກໍຂ້າຖິ້ມໃຫ້ລຽບ. ຝ່າຍກາງນີ້ເຄີຍເຮັດວຽກ, ເຄີຍທຳງານໃຫ້ໄກສອນ, ເຄີຍທຳງານຮ່ວມກັບໄກສອນ, ເຄີຍທຳງານຮ່ວມກັບຄອມມູນິດແກ້ວແດງ, ສ້າງລັດຖະປະຫານ, ລົ້ມລ້າງລະບອບການປົກຄອງແບບເສລີປະຊາທິປະໄຕ ໃນວັນທີ 9 ເດືອນ 8 1960 ພີ່ນ້ອງ, ແຕ່ບໍ່ສຳເລັດ, ແຕ່ບໍ່ສຳເລັດ, ແຕ່ກໍຍັງຢູ່ຮ່ວມກັບຝ່າຍຊ້າຍ, ຝ່າຍຄອມມູນິດໄກສອນຢູ່ ພີ່ນ້ອງ. ສຸດທ້າຍ ແກ້ວໄກສອນ, ພວກພັກປະຊາຊົນປະຕິວັດລາວ ທີ່ມີຜູ້ນຳພາຄືໄກສອນ ພົມວິຫານ ເຂົ້າປາບປາມພັກຝ່າຍກາງ, ທຳລາຍລ້າງໂຄດພັກຝ່າຍກາງ, ທຳລາຍລ້າງໂຄດຝ່າຍຊ້າຍ, ທຳລາຍລ້າງໂຄດຝ່າຍຂວາ. ພີ່ນ້ອງ, ປາບຝ່າຍຊ້າຍໄດ້, ປາບຝ່າຍກາງໄດ້, ຫາຍສາບສູນໄປໃນແຜ່ນດິນລາວ, ແຕ່ປາບຝ່າຍຂວາບໍ່ໄດ້. ຝ່າຍຂວາຍັງຍືນຍົງຄົງຢູ່ຕໍ່ສູ້ກັບລັດທິຄອມມູນິດໄກສອນ ເທົ່າທຸກວັນນີ້. ສາມເຫຼົ່າທັບທະຫານກ້າກໍຍັງເປັນຝ່າຍຕໍ່ສູ້ກັບລັດທິຄອມມູນິດໄກສອນໃນປັດຈຸບັນນີ້, ເຊິ່ງຕັ້ງລັດຖະບານລາວພັດຖິ່ນຂຶ້ນມາ ທີ່ມີຊື່ວ່າ Free Lao Government ທີ່ຖືກຕ້ອງຕາມກົດໝາຍສາກົນ ເພື່ອຈະນຳເຫດການທຸກຢ່າງຂຶ້ນສູ່ສານໂລກ ໃຫ້ມີການຟື້ນຟູສົນທິສັນຍາຂຶ້ນມາໃໝ່ ພີ່ນ້ອງ. ແຕ່ເຮົາຈະເຮັດໄດ້ບໍ່ຫຼືບໍ່? ເຮົາເຮັດກັນມານີ້ຈັກປີແລ້ວ? ແຕ່ ເຂົາເລີ່ມຕົ້ນກັນມາໃນປີ ຄ.ສ. 1975 ນັ້ນເປັນໃນກຸ່ມການເມືອງນ້ອຍໆ ຄືກຸ່ມການເມືອງຂອງສາມເຫຼົ່າທັບທະຫານກ້າ ແຕ່ເຮົາບໍ່ທັນໄດ້ເປັນລັດຖະບານ ເຊິ່ງເຮົາບໍ່ມີອຳນາດພຽງພໍທີ່ຈະໄປຕໍ່ລອງກັບພວກລັດຖະບານ ສປປ ລາວ. ແຕ່ເມື່ອເຮົາເປັນລັດຖະບານພັດຖິ່ນແລ້ວ ສາກົນຮັບຮູ້ແລ້ວ ເຮົາມີພະລັງເຕັມຮ້ອຍໃນການຕໍ່ຕ້ານກັບລັດທິຄອມມູນິດ ສປປ ລາວ. ໃຫ້ເຂົ້າໃຈແບບນັ້ນ. ຖ້າຫາກເຮົາມີພະລັງພໍ, ສິ່ງທີ່ພວກເຮົາໃນລັດຖະບານພັດຖິ່ນຟຣີລາວກັບມູນນີ້ ເຮົາຮຽກຮ້ອງເພື່ອໃຫ້ຄົນລາວທຸກກຸ່ມ ທຸກພັກ ທຸກພວກ ແລະ ທຸກບຸກຄົນ ເຂົ້າມາຊ່ວຍກັນຟື້ນຟູຂອງລັດຖະບານພັດຖິ່ນຟຣີລາວກັບມູນນີ້ ໃຫ້ໃຫຍ່ໂຕເຕີບໂຕຂຶ້ນ ເພື່ອຈະຜັກດັນລະບອບຄອມມູນິດອອກຈາກປະເທດລາວ ໂດຍໃຊ້ອຳນາດຂອງສາກົນເຂົ້າໄປນາບຂູ່ ຫຼືວ່າຄວ່ຳບາດ. ນະໂຍບາຍທີ່ຈະເອົາປະເທດລາວໄດ້ນີ້ ຄືການຄວ່ຳບາດຢ່າງດຽວ. ນອກຈາກການຄວ່ຳບາດແລ້ວ ເຮົາເຂົ້າບໍ່ໄດ້. ສົງຄາມສະໄໝນີ້ມັນແຕກຕ່າງກັບສົງຄາມສະໄໝກ່ອນ ແລະ ສາມເຫຼົ່າທັບທະຫານກ້າ ຫຼືວ່າລັດຖະບານຟຣີລາວກັບມູນ ເຮົາບໍ່ຢາກປະກາດເປັນເຂດສົງຄາມ. ເຮົາຕ້ອງການປ່ຽນແປງລະບອບການປົກຄອງຢູ່ໃນໂຄງການ 18 ຂໍ້ເທົ່ານັ້ນ ດ້ວຍສັນຕິວິທີ ດ້ວຍສັນຕິວິທີ ບໍ່ໄດ້ໃຊ້ສົງຄາມເປັນທາງແກ້. ເຮົາໃຊ້ສົນທິສັນຍາລາວລວມລາຍ ລາວ 1973 ທີ່ວຽງຈັນ ເປັນການຕໍ່ລອງ ແລະ ເຈລະຈາເພື່ອແກ້ໄຂ ບໍ່ໃຫ້ມີການລົ້ມຕາຍເຈັບປ່ວຍຂຶ້ນມາໃນການປ່ຽນແປງລະບອບການປົກຄອງ ໂດຍໃຊ້ວິທີການ sanction. Sanction ຄືຄວ່ຳບາດ, ຄວ່ຳບາດປະເທດລາວ, ຕັດເສດຖະກິດທຸກຢ່າງຂອງປະເທດລາວ, ບໍ່ໃຫ້ມີການຊ່ວຍເຫຼືອເຂົ້າປະເທດລາວ. ດຽວນີ້ອາເມລິກາ sanction ໄປສ່ວນໜຶ່ງແລ້ວ, ຄວ່ຳບາດໄປສ່ວນໜຶ່ງແລ້ວ ໃນຕາມທີ່ຂ້າພະເຈົ້າໄດ້ສົ່ງຄຳຮ້ອງໄປຫາເພິ່ນຫຼາຍຄັ້ງ ພ້ອມດ້ວຍທ່ານ President Joe Biden ໃນເມື່ອກ່ອນ. ສະຫະລັດອາເມລິກາຕັດການຊ່ວຍເຫຼືອລາວ ຕັ້ງແຕ່ສະໄໝທ່ານ President Joe Biden ກ່ອນຈະເບິດອຳນາດ, ຕັດການຊ່ວຍເຫຼືອເຂົ້າໄປໃນລາວ ອາດຈະມີພຽງເລັກນ້ອຍ ແຕ່ບໍ່ມາກມາຍເໝືອນແຕ່ກ່ອນ. ແຕ່ໃນຍຸກຂອງປະທານ President Trump ແມ່ນຕັດຂາດເລີຍ, ຂາດລອຍເລີຍ, ບໍ່ມີການຊ່ວຍເຫຼືອ. ນັ້ນຄືການ sanction ລາວ. ໂອເຄ, ລາວຈຶ່ງຫັນໜ້າໄປເຂົ້າອິນເດຍ, ລາວຈຶ່ງຫັນໜ້າໄປຫາຣັດເຊຍ, ລາວຈຶ່ງຫັນໜ້າໄປຫາຈີນແດງ. ແຕ່ພີ່ນ້ອງຄິດໄດ້ບໍ່ວ່າ ໃນສາມປະເທດນີ້ ເຂົາຈະບໍ່ຊ່ວຍເສດຖະກິດ ສປປ ລາວ, ເຂົາຈະໄປແຍ່ງເອົາຊັບສິນເງິນທອງຂອງປະເທດລາວໄປເທົ່ານັ້ນ. ເຂົາຈະບໍ່ໄດ້ເອົາເງິນໄປປ່ອນໃສ່ມືເໝືອນກັບສະຫະລັດອາເມລິກາ. ເຂົາຈະບໍ່ຂົນເຂົ້ານ້ຳຊ້ຳປາໄປປ່ອນໃສ່ປາກພວກທ່ານ. ພວກນີ້ເຂົາເຂົ້າມາເພື່ອຍຶດຄອງປະເທດ. ພວກຣັດເຊຍ, ຈີນແດງ, ຫວຽດນາມ, ອິນເດຍ ເຂົາຈະເຂົ້າໄປຍຶດຄອງປະເທດ, ຍຶດອຳນາດຂອງປະຊາຊົນລາວ, ຍຶດອຳນາດຂອງຄົນລາວທຸກຄົນ, ຍຶດເອົາແຜ່ນດິນຂອງຄົນລາວໄປເປັນຂອງເຂົາ ໂດຍການຄຸມໜ້າທີ່, ຄຸມພື້ນທີ່, ຂັບໄລ່ປະຊາຊົນຄົນລາວອອກຈາກພື້ນທີ່, ເຮັດໃຫ້ປະເທດລາວນີ້ທຸກຍາກ. ໂອເຄ, ແລະ ນີ້ແຫຼະຄືການ sanction. ໂອເຄ, ຄືການ sanction ໃນຕົວ. ແຕ່ພີ່ນ້ອງຄິດໃຫ້ດີວ່າ ລັດຖະບານໄກສອນ, ລັດຖະບານສີທັນດອນ ເປັນລັດຖະບານທີ່ປ່າເຖື່ອນ, ເປັນລັດຖະບານທີ່ໂຫດຫ້ຽມ ແລະ ປະຕິບັດຕາມຄຳສັ່ງຂອງຮ່າໂນ້ຍ. ຮ່າໂນ້ຍຍຶດເອົາປະເທດລາວເປັນປະເທດໜຶ່ງຂອງຫວຽດນາມໄປແລ້ວ ໂດຍປິດງຽບບໍ່ໃຫ້ໂລກເຂົາຮັບຮູ້. ສະນັ້ນແລ້ວ ການ sanction ນີ້ ມັນຈະຕ້ອງໃຊ້ເວລາ. ຖ້າຫາກວ່າລາວ ບໍ່ເຂົ້າມາລວມກັນ, ຄົນລາວບໍ່ເຂົ້າມາລວມຢູ່ໃນ Free Lao Government ນີ້ ພີ່ນ້ອງ ແລະ ການປ່ຽນແປງຢູ່ໃນປະເທດລາວຈະບໍ່ເກີດເປັນອັນຂາດ, ເປັນອັນຂາດ ເພາະບໍ່ມີກຸ່ມໃດເປັນລັດຖະບານ. ລັດຖະບານພັດຖິ່ນທີ່ສະເໜີຕໍ່ອົງການສະຫະປະຊາຊາດ, ອົງການຂອງສະຫະລັດອາເມລິກາ ແມ່ນລັດຖະບານ Free Lao Government. ເຮົາໄດ້ສະເໜີຂຶ້ນໄປໃຫ້ເພິ່ນຮັບຮູ້ທຸກປີ, ທຸກປີ, ປີລະສາມສີ່ຄັ້ງ. ເຮົາຕ້ອງໄດ້ຂຽນຈົດໝາຍໄປ. ການຂຽນຈົດໝາຍໄປ ມັນຈະມີຄໍລັມຂຽນໃສ່ວ່າ Free Lao Government, ເລກບ້ານເທົ່ານັ້ນເທົ່ານັ້ນ, ເລກລາຍເຊັນເທົ່ານັ້ນເທົ່ານັ້ນ. ຂຽນລົງໄປ, ເຊັນລົງໄປດ້ວຍປະທານຄືຂ້າພະເຈົ້າ. ນັ້ນຄືການແຈ້ງການໃຫ້ອົງການສາກົນ, ອົງການສະຫະລັດອາເມລິກາໄດ້ຮັບຮູ້ວ່າພວກເຮົາດຳເນີນທາງດ້ານການເມືອງມາຕະຫຼອດ ແລະ ການ sanction ນັ້ນຄືວິທີການຈະເຂົ້າໄປໃນປະເທດລາວໄດ້. ເມື່ອໃນປະເທດລາວບໍ່ມີການເລືອກຕັ້ງ, ບໍ່ເປີດປະຕູເລືອກຕັ້ງແບບປະຊາທິປະໄຕໂດຍມີຫຼາຍພັກການເມືອງນັ້ນ, ປະເທດລາວຈະບໍ່ມີການປ່ຽນແປງ. ປະຊາຊົນຈະຕາຍອິດຕາຍຢາກ, ຕາຍທຸກຕາຍຍາກ. ແຕ່ດັ່ງນັ້ນ ຖ້າພວກເຮົາລາວນອກບໍ່ເລັ່ງລັດ, ບໍ່ຟ້າວຟັ່ງ, ພວກທ່ານຈະເຫັນຄົນລາວຕາຍມາກມາຍໃນຕໍ່ໄປ. ຕາຍດ້ວຍຄວາມອຶດ, ຕາຍດ້ວຍຄວາມຫິວ. ພວກທ່ານຈະເຫັນຂຶ້ນມາເໝືອນກັບປະເທດຕ່າງໆ ທີ່ພວກທ່ານເຫັນທາງຕາເວັນຕົກຂອງໃຜ, ເອລຊາວາດໍບໍ, ຂອງເວເນຊູເອລາບໍ, ພວກນີ້ຕາຍອຶດຕາຍຫິວ, ພວກອິນເດຍກໍຕາຍອຶດຕາຍຫິວ, ອັນນ່າ ອາຟຣິກາກໍຕາຍອຶດຕາຍຫິວ. ພີ່ນ້ອງ, ລາວຂອງພວກເຮົາກໍຈະຕາຍແບບນັ້ນ, ຕາຍແບບທໍລະມານ, ຕາຍຍ້ອນຄວາມອົດຄວາມຢາກ ພີ່ນ້ອງ. ດັ່ງນັ້ນແລ້ວ ຖ້າເຮົາເປັນຫ່ວງຊາດ, ຖ້າເຮົາເປັນຫ່ວງບ້ານ, ຖ້າເຮົາເປັນຫ່ວງເມືອງ, ຖ້າເຮົາເປັນຫ່ວງປະຊາຊົນຄົນລາວເຮົາໃນອະນາຄົດ, ເຮົາຕ້ອງເຂົ້າມາລວມຢູ່ໃນ Free Lao Government, ຕ້ອງມາເຕົ້າໂຮມກັນ, ເຕົ້າໂຮມກັນໃຫ້ໂລກເຂົາເຫັນ, ໂລກເຂົາຮູ້. ມີຜູ້ນຳເປັນຄົນດຽວ ທີ່ເຂົ້າໄປຊີ້ແຈງຕໍ່ອົງການສະຫະປະຊາຊາດ, ນຳເອົາສະຖານະການຕ່າງໆຂຶ້ນໄປສູ່ອົງການສາກົນ, ບີບບັງຄັບໃຫ້ອົງການສາກົນນີ້ sanction ລາວ ແລະ ໃຫ້ມີການເລືອກຕັ້ງ. ພີ່ນ້ອງ, ເມື່ອໃດມີການເລືອກຕັ້ງ, ເມື່ອນັ້ນຈະຕ້ອງມີການປ່ຽນແປງ. ນີ້ຄືວິທີການ ການກອບກູ້ຊາດ, ກອບກູ້ເອກະລາດໃນຍຸກນີ້, ໃນສະໄໝນີ້. ແຕ່ຫຼາຍຄົນ, ຫຼາຍພັກ, ຫຼາຍກຸ່ມກໍຍັງຄິດວ່າຈະໄປລົງໄມ້ລົງມືກັບເຂົາ. ອັນນີ້ກໍດີ, ຂ້າພະເຈົ້າກໍບໍ່ໄດ້ຫ້າມ, ຂ້າພະເຈົ້າກໍເຫັນດ້ວຍ ຖ້າຫາກມີພະລັງພໍ, ຖ້າມີພະລັງພໍ. ແຕ່ຂ້າພະເຈົ້າເອງສ່ວນຕົວໃນລັດຖະບານ Free Lao Government ນີ້ ເຮົາເຫັນໝົດທຸກຢ່າງ, ເຮົາຜ່ານມາໝົດທຸກຢ່າງ, ເຮົາຮູ້, ເຮົາເຮັດ, ເຮົາທຳມາແລ້ວ. ພີ່ນ້ອງ, ບໍ່ແມ່ນເຮົາບໍ່ເຮັດ, ບໍ່ແມ່ນເຮົາບໍ່ທຳ, ເຮົາເຮັດມາເບິດແລ້ວ. ເອີ ແລ້ວເຮົາກໍຮູ້ຈັກດີອີກ. ສະນັ້ນແລ້ວ ທາງອອກຂອງພວກເຮົາຄືການ sanction ລາວ ໂດຍເຂົ້າລວມກັນຢູ່ໃນ Free Lao Government, ສະເໜີຊື່ Free Lao Government ຕໍ່ອົງການສາກົນໃຫ້ເຂົາຮັບຮູ້ເປັນທາງການ. ອັນນີ້ຍັງມີພັກນັ້ນກໍຍື່ນ, ພັກນີ້ກໍຍື່ນ, ກຸ່ມນັ້ນກໍຍື່ນ, ກຸ່ມນີ້ກໍຍື່ນ, ເປັນ 23 ກຸ່ມ ຍື່ນຕໍ່ອົງການສາກົນ, ຍື່ນໃນນາມອົງການສິດທິມະນຸດ, ບໍ່ໄດ້ຍື່ນໃນອົງການແບບການເມືອງ. ແລະ ມັນຈະບໍ່ເວີກ, ມັນຈະບໍ່ເວີກ, ເຊື່ອຂ້າພະເຈົ້າ, ມັນບໍ່ເວີກ. ຖ້າມັນເວີກ, ມັນເວີກແລ້ວ, 50 ປີແລ້ວພີ່ນ້ອງ, ມັນບໍ່ເວີກ. ແຕ່ເຮົາຢ່າໄປຫຼົງກົນກັບພວກລາວແດງ, ເຮົາຢ່າໄປຫຼົງກົນກັບຄົນຜູ້ໃດຜູ້ໜຶ່ງທີ່ເຂົາມາຫຼອກຫຼໍ້. ຄິດວ່າເຂົາມີຕຳແໜ່ງສູງ ແລະ ເຂົາບອກເຮັດແນວນັ້ນເຮັດແນວນີ້ກໍເຮັດນຳເຂົາ. ຂ້າພະເຈົ້າເອງບໍ່, ຂ້າພະເຈົ້າເຄີຍຕໍ່ຕ້ານກັບຄົນລັດຖະສະພາຢູ່ໃນອາເມລິການີ້. ຂ້າພະເຈົ້າເວົ້າໃຫ້ພວກທ່ານໄດ້ຟັງຫຼາຍເທື່ອແລ້ວ. ຄັນຂຶ້ນສະພາລວມກັນໃນ MOU ໃນສະໄໝນັ້ນ, ຂ້າພະເຈົ້າຍັງຕີໂຕະໃສ່ເຂົາ. ຍ້ອນຫຍັງ? ຂ້າພະເຈົ້າບໍ່ກົວ. ຂ້າພະເຈົ້າຕ້ອງການໃຫ້ມັນເປັນແບບນີ້. ບໍ່ແມ່ນຈະເວົ້າ ອັນນ່າ ອ່ອນນ້ອມ ເພື່ອຢ້ານກົວເຂົາ ຢ້ານເຂົາບໍ່ຊ່ອຍ. No ເຮົາຕ້ອງເວົ້າຈາກໃຈຈິງໂລດພີ່ນ້ອງ. ພໍໃຈຫຼືບໍ່ພໍໃຈກໍເວົ້າອອກໄປໂລດ. ບໍ່ແມ່ນຈະເວົ້າໄປຈຽມໃຈກັນຢູ່ໃນຫັ້ນ. No ຂ້າພະເຈົ້າບໍ່ແມ່ນຄົນຈັ່ງຊັ້ນ. ເຂົ້າສະພາບໍ່ໄດ້ກໍຕາມ ຂ້າພະເຈົ້າບໍ່ເຄີຍເວົ້ານິ້ມນວນໝົດພັກການເມືອງຕ່າງໆ. ຂ້າພະເຈົ້າຈະເວົ້າຈາກປາກ ຈາກໃຈຂອງຂ້າພະເຈົ້າໂລດ. ຂ້າພະເຈົ້າບໍ່ໄດ້ຂຽນໄປ. ສ່ວນຂຽນ ຂຽນໄປ, ແຕ່ຂ້າພະເຈົ້າບໍ່ໄດ້ອ່ານ. ຂ້າພະເຈົ້າຈະເວົ້າອອກມາຈາກໃຈຈິງຂອງຂ້າພະເຈົ້າໂລດ ໃນການສະເໜີເຫດການຕ່າງໆ ເພື່ອໃຫ້ເຂົາຮູ້ວ່າເຮົາມີຄວາມມຸ່ງມາດ. ເຮົາບໍ່ຈຳເປັນຂຽນ, ເຮົາບໍ່ຈຳເປັນອ່ານ, ມັນຢູ່ໃນປາກເຮົານີ້, ຢູ່ໃນສະໝອງເຮົານີ້ ວ່າເຮົາຕ້ອງການຢາກເຮັດຫຍັງ. ຖ້າພວກທ່ານບໍ່ໝັ້ນໃຈ, ບາງທ່ານຈະບໍ່ໄດ້ສຶກສາການເມືອງ, ບາງທ່ານຈະບໍ່ໄດ້ຮຽນຮູ້ການເມືອງພໍເທົ່າໃດ ວ່າ ໂອ້ ເປັນໄປບໍ່ໄດ້ດອກ, ອາເມລິກາຈະໄປບີບບັງຄັບລາວໃຫ້ອັນນັ້ນ ເປີດປະຕູໃຫ້ມີການເລືອກຕັ້ງ. ເປັນໄປໄດ້ພີ່ນ້ອງ, ຖ້າເຮົາລວມກັນ ເປັນໄປໄດ້. ອາເມລິກາເຮັດມາຫຼາຍປະເທດລະ, ອາເມລິກາເຮັດມາຫຼາຍປະເທດລະ. ເວີກບໍ່ເວີກ ພີ່ນ້ອງ? ຂໍພຽງແຕ່ວ່າຄົນທີ່ຢູ່ຂ້າງອາເມລິການີ້, ຄົນທີ່ຢູ່ຂ້າງໂລກເສລີນີ້ນະ ໃຫ້ມີພະລັງພໍ, ໃຫ້ເຂົາເຊື່ອໝັ້ນວ່າຄົນລາວຈັກເປີເຊັນທີ່ຕ້ອງການຢາກຈະເຫັນປະເທດລາວນີ້ມີການເລືອກຕັ້ງແບບເສລີປະຊາທິປະໄຕ, ມີການຢູ່ກັນດ້ວຍຫຼັກການເສລີປະຊາທິປະໄຕ, ບໍ່ໄດ້ຢູ່ພາຍໃຕ້ຜະເດັດການເໝືອນພັກຄອມມູນິດ. ເຂົາກໍຢາກຮູ້, ບໍ່ແມ່ນເຂົາບໍ່ຢາກຮູ້. ເຂົາສົ່ງນັກສືບເຂົ້າໄປໃນປະເທດລາວນີ້, ເຂົາທຸກວັນພີ່ນ້ອງ, ນັກສືບຢູ່ປະເທດລາວນັ້ນເຕັມຢູ່. ເຂົາຮ້ອງວ່າ journalist ແຕ່ journalist ນັ້ນຄືນັກສືບ, ນັກຂ່າວ, ນັກເກັບຂ່າວ, ພວກ journalist ນະ. ແຕ່ເຂົາຈະປອມຕົວໄປເປັນນັກທ່ອງທ່ຽວ ສ່ວນຫຼາຍເຂົ້າໄປໃນປະເທດລາວ, ໄປທ່ຽວບ່ອນຫັ້ນໄປທ່ຽວບ່ອນນີ້ ເກັບຂໍ້ມູນມາ. ເຂົາເຫັນໝົດວ່າການປົກຄອງລາວເປັນແນວໃດ. ເໝືອນກັບເຫດການທີ່ລັດຖະບານລາວໄປສະເໜີຕໍ່ອົງການສະຫະປະຊາຊາດບໍ່ ຫຼືບໍ່? ເຂົາຮູ້ໝົດ, ເຂົາຂຽນວິໄຈໄວ້ໝົດ, ແຕ່ເຂົາບໍ່ເຫັນວ່າຄົນລາວນັ້ນເປັນກຸ່ມດຽວກັນ, ເປັນກ້ອນດຽວກັນ. ດຽວນີ້ຍັງແຕກກະຈາກະຈາຍຢູ່, ເຂົາກໍບໍ່ສາມາດຈະຊ່ອຍເຮົາໄດ້. ຂ້າພະເຈົ້າຕັ້ງລັດຖະບານຟຣີລາວ ຟຣີລາວກັບເມັນຂຶ້ນມານີ້ ເພື່ອເປັນສູນກາງໂຮມລາວ ພີ່ນ້ອງ, ເພື່ອເປັນສູນກາງໂຮມລາວ, ໂຮມພັກການເມືອງ, ໂຮມລາວທຸກປະເພດ, ເພື່ອຂັບໄລ່ລະບອບຄອມມູນິດອອກຈາກປະເທດລາວ. ບໍ່ແມ່ນຕັ້ງຂຶ້ນມາເພື່ອໂກ້ ໃຫ້ຕົວເອງໂກ້, ບໍ່ແມ່ນ. ຕັ້ງຂຶ້ນມາເພື່ອເປັນສູນກາງໂຮມລາວ, ໃຫ້ນັກວິຊາການ, ນັກປັນຍາຊົນເຂົ້າມາລວມໃນລັດຖະບານຟຣີລາວກັບເມັນ ພີ່ນ້ອງ, ເພື່ອຂັບໄລ່ສັດຕູຂອງແຜ່ນດິນ ທີ່ເຂົາເຂົ້າມາຍຶດອຳນາດໃນວັນທີ 2 ທັນວາ 1975 ແບບຜິດກົດໝາຍ. ເຂົາບໍ່ໄດ້ຍຶດ ເຂົາບໍ່ໄດ້ປົກຄອງປະເທດແບບຖືກກົດໝາຍເດ້ທຸກວັນນີ້. ເຂົາປົກຄອງປະເທດແບບຜິດກົດໝາຍ. ແຕ່ຄົນລາວໃນປະເທດລາວ ຫຼື ນອກປະເທດລາວ ບໍ່ເຂົ້າໃຈ ແລະ ກໍບໍ່ສົນໃຈ ເພາະບໍ່ຢາກຮູ້, ຈຶ່ງເຮັດໃຫ້ແກວຫວຽດນາມເໜືອນັ້ນ ມີອຳນາດເໜືອກວ່າຄົນລາວເທົ່າທຸກວັນນີ້, ເພາະຄົນລາວບໍ່ສົນໃຈ. ໃຫ້ເຂົ້າໃຈພີ່ນ້ອງ, ເຂົ້າມາລວມກັນຢູ່ໃນສາມເຫຼົ່າທັບທະຫານກ້າ ຫຼື ຟຣີລາວກັບເມັນ ເພື່ອສ້າງພະລັງໃຫ້ໃຫຍ່ໂຕພີ່ນ້ອງ. ຂໍອະນຸຍາດ. ສະບາຍດີທ່ານໄມໂຄ. ເຈົ້າ ເຊີນເລີຍ ເນາະ. ພົບກັນອີກຕາມເຄີຍ ຕາມໜ້າທີ່ວຽກງານເນາະ ທ່ານ ດຣ. ປາລີ. ຂໍທັກທາຍສະບາຍດີທ່ານ ດຣ. ປາລີ ພ້ອມດ້ວຍຄອບຄົວ ແລ້ວກະຂໍຂອບໃຈ. ມື້ນີ້ກະເສຍເວລາອອກມາອີກເປັນມື້ທີສອງ ມື້ວັນສຸດທ້າຍເນາະ ທີ່ຕໍ່ຈາກມື້ວານນີ້ ຕາມໜ້າທີ່ ແລ້ວກໍຂໍທັກທາຍສະບາຍດີພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກ ບໍ່ວ່າປະເທດໃດກໍແລ້ວແຕ່ ປະເທດໃກ້ຄຽງລາວນອກລາວໃນ ລູກຫຼານເຮົາຢູ່ຕ່າງປະເທດ ຢູ່ປະເທດຂອງປະເທດໄທກໍແລ້ວແຕ່ ຖ້າຫາກວ່າໄດ້ຍິນສຽງນີ້ ຮັບຊົມຮັບຟັງຂອງສາມວາຍຈານ ສາມເຫຼົ່າທະຫານກ້າ ຫຼືວ່າປີລາວຄອມແມດ ຢູ່ຊ່ອງມາລິມາແລ້ວ ກໍເປັນລາຍການສົດ ມື້ນີ້ວັນທີ 5 ເນາະ ກໍຂໍຄວາມກະລຸນາກົດໄລ້ກົດແຊ ເພື່ອເປັນກຳລັງໃຈແຮງໃຈ ຫຼືວ່າກົດຊັບສະໄຄຣບ໌ ເພື່ອໃຫ້ໄດ້ຍິນ ແລະ ໄດ້ຮັບຊົມຮັບຟັງນຳກັນທົ່ວໂລກເນາະ ພໍ່ແມ່ພີ່ນ້ອງເນາະ. ເປັນລາຍການທີ່ມີຄຸນຄ່າ ລາຍການທີ່ພໍ່ແມ່ພີ່ນ້ອງຄວນຈະສົນໃຈກ່ຽວກັບວຽກບ້ານການເມືອງ ຄືຂອງສາມລາຍການນີ້ກໍຄືຂອງປີລາວກັບບໍ່ແມ່ນ ຂອງເຮົານີ້ຢ່າງຖືກຕ້ອງຕາມກົດໝາຍນີ້ ຄືໂດຍການນຳຂອງທ່ານ ດຣ. ປາລີ ແລະກະທ່ານຜູ້ຫຼັກຜູ້ໃຫຍ່ ນາຍພົນນາຍພັນຫຼາຍໆທ່ານ ເປັນເວລາ 10 ກວ່າປີຜ່ານມາແລ້ວ ພໍ່ແມ່ພີ່ນ້ອງ ຖືກຕ້ອງຕາມກົດໝາຍທຸກສິ່ງທຸກຢ່າງ. ເອົາລະ ຂ້າພະເຈົ້າກ່ອນຈະເຂົ້າລາຍການ ຈະຂໍສະແດງຄວາມເຄົາລົບໄປຍັງຜູ້ຫຼັກຜູ້ໃຫຍ່ຂອງສາມເຫຼົ່າທະຫານກ້າຂອງເຮົາ ຮູ້ປີລາວກັບບໍ່ແມ່ນຂອງເຮົາ ກໍຄືນາຍພົນ ສຸໄຈ ວົງສະຫວັນ ເປັນທີ່ປຶກສາສູງສຸດຂອງສາມເຫຼົ່າທະຫານກ້າ ຫຼື ປີລາວກັບບໍ່ແມ່ນ ແລະກະອີກຜູ້ໜຶ່ງ ຜູ້ໃຫຍ່ຜູ້ສຳຄັນ ເຮົາຊິລືມເພິ່ນບໍ່ໄດ້ ກໍຄືທ່ານນາຍພົນ ຄຳຜຸຍ ສົມມາລາ ເປັນຜູ້ບັນຊາການທະຫານສູງສຸດຂອງສາມເຫຼົ່າທະຫານກ້າ ຫຼືວ່າປີລາວກັບບໍ່ແມ່ນ ພ້ອມດ້ວຍທີ່ປຶກສາທຸກໆທ່ານ ແລະຄອບຄົວຂອງທ່ານທີ່ປຶກສາທຸກໆທ່ານ ທຸກໆຄົນເນາະ ແລະກະສາມເຫຼົ່າທະຫານກ້າ ແລະກະສະມາຊິກຂອງສາມເຫຼົ່າທະຫານກ້າຢູ່ທົ່ວທຸກມຸມໂລກ ກໍຂໍສະແດງຄວາມຮັກແພງໄປຍັງບັນດາທ່ານເນາະ. ຂ້າພະເຈົ້າເອງກໍຄືແມ່ຂອງສີສັດຕະນາກ ໃນນາມໂຄສົກລັດຖະບານຜູ້ໜຶ່ງ ແລ້ວກໍເຂົ້າມາຮ່ວມກັນ ມາປາໄສກັນໃນດ້ານການເມືອງ. ມື້ນີ້ກໍຂ້າພະເຈົ້າກໍບໍ່ເສຍເວລາຫຼາຍ ຈະຂໍອະນຸຍາດເຂົ້າຮ່ວມກັບທ່ານ ດຣ. ປາລີ ອີກເນາະ. ເອົາລະ ທ່ານ ດຣ. ປາລີ ຂ້າພະເຈົ້າຂໍເຂົ້າປະເດັນກັບທ່ານ. ກະທຸກສິ່ງທຸກຢ່າງທີ່ທ່ານຖະແຫຼງມາເມື່ອກີ້ນີ້ກໍ ໂອ້ ຊັດເຈນ ທ່ານ ດຣ. ປາລີ ຄັກຫຼາຍ ດີຫຼາຍ. ອັນນີ້ເຮົາຕ້ອງອອກມາແຕ່ລະຄັ້ງລະຄັ້ງ ອະທິບາຍໃຫ້ມັນຊັດເຈນ ໃຫ້ນັກການເມືອງ ໃຫ້ພໍ່ແມ່ພີ່ນ້ອງນັ້ນເຂົ້າໃຈວ່າ ເຮົາເປັນລັດຖະບານມາແລ້ວນີ້ ມັນມີປະໂຫຍດແນວໃດແດ່ ມີອຳນາດແນວໃດແດ່ ເຂົ້າໄປຕໍ່ລອງໄດ້ນີ້ ສຳຄັນເດ້ພໍ່ແມ່ພີ່ນ້ອງ. ການເປັນລັດຖະບານ ການເປັນປີລາວກັບບໍ່ແມ່ນນີ້ ມັນຍັງບໍ່ມີຈັກພັກເດ້ ແມ່ນບໍ່ທ່ານ ດຣ. ປາລີ? ແມ່ນແລ້ວ. ມັນຍັງບໍ່ມີຈັກພັກໃດ ພັກການເມືອງໃນການຕໍ່ສູ້ທີ່ຈະເປັນລັດຖະບານຢ່າງຖືກຕ້ອງຕາມກົດໝາຍນີ້ ພໍ່ແມ່ພີ່ນ້ອງ ຟັງທ່ານ ດຣ. ປາລີ ຖະແຫຼງການໃຫ້ຄັກໆ ຟັງຂ້າພະເຈົ້າໃຫ້ດີໆ ພໍ່ແມ່ພີ່ນ້ອງ. ມັນມີຄວາມໝາຍໃນການເປັນລັດຖະບານ ຫຼືວ່າປີລາວກັບບໍ່ແມ່ນ ບໍ່ແມ່ນວ່າເຮົາຈະຖາມນາມອງເອງ ເຮັດເອງ ທຳເອງໄດ້ໃດ໋. ມັນຕ້ອງໄດ້ຮັບການຍອມຮັບ ຫຼືວ່າໄດ້ຮັບການສະໜັບສະໜູນຈາກອົງການ ຫຼືວ່າຈາກລັດຖະບານ ຫຼື President Trump President Joe Biden ມີກ່ອນຫັ້ນ ແລ້ວເຮົາກໍມີທັງຂຽນໜັງສືຈາກອອບຟິດ ຈາກ White House ເພິ່ນສົ່ງມາໃຫ້ເຮົາລຽບຮ້ອຍ ມີລາຍສົ່ງລາຍເຊັນ ມີ account ຢູ່ໃນກະຊວງກະລາໂຫມ ໃຫ້ພໍ່ແມ່ພີ່ນ້ອງ. ອັນນີ້ມັນເລື່ອງຈິງເດ້. ບໍ່ແມ່ນວ່າເຮົາເວົ້າຫຼິ້ນກັນຊື່ໆ ແລ້ວຕັ້ງກັນຂຶ້ນມາເວົ້າກັນຊື່ໆ ມັນບໍ່ແມ່ນນະພໍ່ແມ່ພີ່ນ້ອງ. ຂໍໃຫ້ພໍ່ແມ່ພີ່ນ້ອງນັ້ນເຂົ້າໃຈໂຕນີ້ ມັນເປັນເລື່ອງທີ່ສຳຄັນ ທີ່ເຮົາຈະຕ້ອງບອກພໍ່ແມ່ພີ່ນ້ອງ ລາຍງານພໍ່ແມ່ພີ່ນ້ອງ ແລ້ວກໍການແຊງຊັນຄືກັນ ວ່າເຮົາເປັນຫຍັງຄ່ອຍເຮັດໄດ້ ເພາະວ່າເຮົາຢູ່ໃນຫຼັກການເດ້ ເຮົາຢູ່ໃນຫຼັກການຕໍ່ສູ້ ເຮົາຖືກຕ້ອງຕາມກົດໝາຍ ແລ້ວກໍມີລາຍສອງລາຍເຊັນ ແລ້ວເຮົາກໍ ເຫດຜົນຂອງເຮົາກໍຄືຢາກໃຫ້ປະເທດລາວມັນປ່ຽນແປງ ເພາະວ່າມັນເຂົ້າມາໂດຍຜິດສັນຍາອະນຸສັນຍາ 18 ຂໍ້ນີ້ເດ້ ພໍ່ພີ່ນ້ອງ. ມັນເອົາວັນທີ 21 ກຸມພາ 1973 ທີ່ມາຕັ້ງລັດຖະບານປະສົມກັນນັ້ນເດ້ ພໍ່ພີ່ນ້ອງ ຈື່ໄດ້ບໍ່? ນັ້ນແຫຼະ ກ່ອນມັນຊິປ່ຽນແປງ ແລ້ວກໍຊິມີ ກ່ອນມັນຊິມີການປົດອາວຸດ ແລ້ວກໍຍຶດອຳນາດກັນວັນທີ 2 ທັນວານັ້ນນະ ພໍ່ພີ່ນ້ອງ. ນັ້ນແຫຼະ ວັນທີ 2 ທັນວານັ້ນເປັນວັນລົ້ມອຳນາດຂອງຝ່າຍຂວາ ເປັນວັນທີ່ອຸບາດ ເປັນວັນທີ່ຊົ່ວຮ້າຍທີ່ສຸດ ເປັນວັນທີ່ຊາວລາວເຮົາເສຍສິ້ນຊາດ ສິ້ນປະຊາທິປະໄຕ ແລ້ວກໍມາລົ້ມສະຖາບັນ ເອົາເພິ່ນໄປສຳມະນອກສຳມະນາ ໄປທໍລະມານຢູ່ທາງເໜືອ ເພິ່ນສິ້ນພະຊົນໄປຫຼາຍພະອົງ ຍັງເຫຼືອຢູ່ກໍລອດອອກມາໄດ້ ກໍມີບຸນ ມີບຸນບາລະມີຂອງເພິ່ນ. ອັນນີ້ກໍພໍ່ແມ່ພີ່ນ້ອງຄົງຈະເຂົ້າໃຈເນາະ ແມ່ນຜູ້ໃດເປັນຜູ້ລົ້ມ ຝ່າຍລັດຖະບານລາວ ຫຼືວ່າຝ່າຍລັດຖະບານຊ້າງສາມຫົວເຮົານີ້ ຈະແມ່ນຝ່າຍພວກສຸພານຸວົງ ຜູ້ມີແກ້ວໜູນຫຼັງຢູ່ ເປັນນະໂຍບາຍຂອງໂຮຈິມິນ ໃນຖ້ຳນັ້ນ ສະໄໝກ່ອນ ສຸພານຸວົງ ສຸວັນນະພູມາ ພະຍາວົງວິຈິດ ເພິ່ນໄດ້ໄປປະຊຸມກັນຢູ່ໃນຫ້ອງ ອັນໃດ ຢູ່ໃນຖ້ຳສຸພານຸວົງພຸ້ນ ລັບໆນັ້ນ ພໍ່ແມ່ພີ່ນ້ອງ. ທັງໝົດທັງມວນທັງສິ້ນນັ້ນ ກໍແມ່ນໂຄງການຂອງໂຮຈິມິນນັ້ນແຫຼະ ພໍ່ແມ່ພີ່ນ້ອງ. ໄກສອນຈັ່ງຄ່ອຍໄດ້ມາເປັນນາຍົກ ປ່ຽນແປງມາຈົນເທົ່າຮອດດຽວນີ້ 50 ປີແລ້ວ ພໍ່ແມ່ພີ່ນ້ອງ. ຟັງຂ້າພະເຈົ້າຄັກໆ ພໍ່ແມ່ພີ່ນ້ອງ ທ່ານຜູ້ຊົມ ແລະ ທ່ານຜູ້ຟັງທັງຫຼາຍ ພໍ່ແມ່ພີ່ນ້ອງລູກຫຼານທີ່ເກີດໃໝ່ໃຫຍ່ລຸນ ມັນກໍບໍ່ເຂົ້າໃຈວ່າປະເທດລາວເຮົານີ້ມັນເປັນຫຍັງ ຄ່ອຍແຕກປະລຸສຸຊາຍ ຄ່ອຍມີອົບພະຍົບມາຈາກ ອອກຈາກປະເທດ ມາປະເທດທີສາມ ປະເທດທີສີ່ ຫຼາຍແທ້. ມັນກໍເນື່ອງອອກມາຈາກຫັ້ນແຫຼະ ສົນທິສັນຍາຫັ້ນແຫຼະ ພໍ່ແມ່ພີ່ນ້ອງ. ແມ່ນແຫຼະ ສັນຍາ 18 ຂໍ້ ຕັ້ງລັດຖະບານປະສົມນະຄອນຫຼວງວຽງຈັນ ວັນທີ 21 ກຸມພາ 1973 ນັ້ນແຫຼະ ພໍ່ແມ່ພີ່ນ້ອງ. ເຊັນສັນຍາກັນ ແລ້ວກໍສາບົນສາບານກັນ ຕັ້ງລັດຖະບານກັນຄັກແນ່ ແລ້ວກໍເຂົ້າໄປທູນ ກໍໄປກາບຫຼວງເພິ່ນນັ້ນພຸ້ນ ຫຼວງພະບາງພຸ້ນ ສຸດທ້າຍກໍຂໍໃຫ້ເພິ່ນຫຼຸດຈາກຕຳແໜ່ງ ແລ້ວກໍລົ້ມສະຖາບັນ. ທຸກສິ່ງທຸກຢ່າງກໍແມ່ນພວກນີ້ແຫຼະ ພວກສັດເດຍລະສານນີ້ແຫຼະ ພີ່ນ້ອງ ພວກສຸພານຸວົງນີ້ແຫຼະ ສຸພານຸວົງສຸດທ້າຍກໍຖືກຕົ້ມເຂົາ ເຂົາຕົ້ມເຂົາແກງ ບັດສຸດທ້າຍກໍຊິຕາຍ ເຫຼືອ 2-3 ນາທີຫາຍໃຈປາກງາບໆ ກໍຄ່ອຍເອົາເປີດເຜີຍອອກມາວ່າຖືກແກວ ຖືກຫວຽດນາມຕົ້ມແລ້ວ ຄືເຂົາຫັກຫຼັງແລ້ວ ເຮັດຫຍັງກໍບໍ່ໄດ້ ເຂົາວາງຢາແລ້ວ. ນີ້ແຫຼະ ພີ່ນ້ອງ ມັນຈະຄອມມິວນິດບອກ ໂຮຈິມິນຕັ້ງຢູ່ນຳສານ ຢູ່ນຳສະພາຢູ່ຫັ້ນ ກໍຖືວ່າໂຮຈິມິນເປັນວີລະບຸລຸດຜູ້ສຳຄັນເຂົາ. ນີ້ແຫຼະ ພໍ່ແມ່ພີ່ນ້ອງໃຫ້ເຂົ້າໃຈໂຕນີ້. ຄັນພໍ່ແມ່ພີ່ນ້ອງລູກຫຼານຢູ່ໃນວຽງຈັນ ຢູ່ໃນນະຄອນວຽງຈັນໃຫ້ເຂົ້າໃຈ ແລະ ຢູ່ໃນສະພານັ້ນຄືກັນ ຂ້າພະເຈົ້າເຂົ້າໃຈດີ ຮູ້ຈັກດີວ່າຜູ້ໃດເຂົ້າໃຈແລ້ວກໍຕາມບໍ່ໄດ້ ເຮັດຫຍັງບໍ່ໄດ້ ເພາະເຂົາມີກຳລັງຫຼາຍຄວບຄຸມຢູ່ໃນດ້ານການຄວາມໝັ້ນຄົງຂອງປະເທດນັ້ນ ແມ່ນແກວຫວຽດນາມເໜືອ ເປັນມີອຳນາດຄຸມຢູ່ດ້ານພາຍນອກ ແລ້ວກໍຈີນອີກ ຈີນເຂົ້າມາຄຸມໃນດ້ານເສດຖະກິດ. ແລ້ວຫວ່າງ 2-3 ມື້ 4-5 ມື້ໃນໄວໆນີ້ ທ່ານ ດຣ. ປະລີ ຈະໄດ້ຖະແຫຼງວ່າ ເຂົາຈະມີກຸ່ມໃຫຍ່ໆຂຶ້ນມາອີກ ເຂົ້າກັບອິນໂດ ອິນເດຍ ຫຼາຍປະເທດ ຕັ້ງ 10 ກວ່າປະເທດ ແລ້ວກໍມີຣັດເຊຍເຂົ້າມາ. ຣັດເຊຍນີ້ເຂົ້າມາຫຍັງ? ຈະເຂົ້າມາຕັ້ງສະໜາມບິນຢູ່ຊຽງຂວາງ ແລ້ວກໍຈະມາຕັ້ງໂຮງງານນິວເຄລຍໃນອະນາຄົດຂ້າງໜ້າ ໃນໄວໆນີ້. ລາວມັນປາກບໍ່ໄດ້ ເໜັງບໍ່ໄດ້ ຕິດໜີ້ບຸນຄຸນເຂົາ ເພາະເຂົາຢຽບຫົວຢູ່ ຢຽບຄໍຢູ່ ແລ້ວກໍຫວຽດ ແລ້ວກໍຈີນແດງນີ້ກໍໄປຄົ້ນພົບບໍ່ຫຍັງ ພວກບໍ່ແຮ່ ບໍ່ແຮ່ອາລູມິນຽມບໍ ທີ່ຈະບອກ ທີ່ເຮັດແບັດເຕີຣີໄດ້ນັ້ນນະ ທີ່ຈະລວຍມະຫາສານ ແຕ່ມັນເປັນຂອງລາວໄດ໋ ແມ່ນຢູ່ໃນປະເທດລາວ ເຮັດປືນໄປດິນຊຽງຂວາງນັ້ນແຫຼະ. ແຕ່ວ່າຜູ້ມີອຳນາດນັ້ນ ຂ້າພະເຈົ້າໄດ້ຍິນຂ່າວມາແລ້ວ 90% ແມ່ນຈີນເປັນຜູ້ບໍລິຫານງານ ເປັນຜູ້ກຳອຳນາດໃນການຂຸດຄົ້ນຄັ້ງນີ້ນັ້ນ ແຮ່ສຳຄັນທີ່ມີອາລູມິນຽມ ແຮ່ມີທາດທີ່ວ່າຈະເຮັດແບັດເຕີຣີໄດ້ນັ້ນ ແມ່ນລັດຖະບານຈີນ ສີຈິ້ນຜິງ ເປັນຜູ້ກຳອຳນາດໃນການຂຸດຄົ້ນ ໃນການຄວບຄຸມ 90%. ລາວນີ້ໄດ້ແຕ່ 10% ຫຸ້ນສ່ວນປາກກໍຄືກັນກັບຫຸ້ນສ່ວນອັນສ້າງອັນເຂື່ອນຕ່າງໆນັ້ນແຫຼະ ເຂື່ອນໄຟຟ້າຕ່າງໆນັ້ນແຫຼະ. ບໍ່ແຕກຕ່າງກັນ. ເພາະສະນັ້ນ ປະເທດລາວ ຫຼື ລັດຖະບານລາວ ມັນເປັນຜູ້ມີອຳນາດ. ພໍ່ແມ່ພີ່ນ້ອງຊາວລາວກໍຈະຈົນຈະທຸກໄປໜ້າເລື້ອຍໆນັ້ນແຫຼະ. ບໍ່ມີທາງເຂົາຈະຈະເລີນ ບໍ່ມີທາງເຂົາຈະຟື້ນໂຕໄດ້ດອກ. ເສດຖະກິດກໍຄືກັນ ຜູ້ລ່ຳຜູ້ລວຍນະພຸ້ນ ຈີນພຸ້ນ ເຂົາຄຸມອຳນາດ ເຂົາຄຸມເສດຖະກິດ ເຂົາຄຸມບໍ່ແຮ່ ເອົາເງິນເອົາຄຳ ບໍ່ຄຳຢູ່ທາງໃດເຂົາກໍເຈາະເອົາຈົນຊິໝົດແລ້ວ ພໍ່ແມ່ພີ່ນ້ອງ ຫຼືວ່າຈົນໝົດຫຼາຍບ່ອນແລ້ວ ໄປເຮັດຫຍັງເຂົາບໍ່ໄດ້. ສະພາກໍເປັນສະພາໂຈກຊື່ໆ ສະພາບໍ່ມີຄວາມໝາຍ ສະພາຊື່ໆ ຂ້າພະເຈົ້າກໍຢາກບອກໄວ້ແລ້ວເດ້. ເພາະສະນັ້ນ ພໍ່ແມ່ພີ່ນ້ອງ ຈະເຮັດໄດ້ທຳໄດ້ນັ້ນ ມັນກໍຂຶ້ນກັບສິດທິຂອງພໍ່ແມ່ພີ່ນ້ອງ ຂຶ້ນກັບພໍ່ແມ່ພີ່ນ້ອງຊາວລາວຢູ່ທົ່ວທຸກມຸມໂລກນັ້ນ ຢູ່ທົ່ວທຸກປະເທດນັ້ນ. ເຫັນບໍ່ ພະມ້ານັ້ນ ເຂົາຈະມີການເລືອກຕັ້ງກັນພາຍໃນ 4-5-6 ເດືອນນີ້ ພາຍໃນທ້າຍໆປີນີ້. ພະມ້າເປັນຫຍັງເຂົາຈະມີການເລືອກຕັ້ງກັນພາຍໃນ 4-5 ເດືອນນີ້ ທ້າຍໆປີນີ້? ພີ່ນ້ອງໃຫ້ເຂົ້າໃຈວ່າ ສະໄໝນັ້ນ ບາຣັກ ໂອບາມານັ້ນໄດ້ເຂົ້າໄປປົດປ່ອຍເລື່ອງໂອບາມາ ນາງ ອອງ ຊານ ຊູຈີ ຈຶ່ງຄ່ອຍອອກຈາກຄຸກ ແລ້ວມາຕັ້ງເລືອກຕັ້ງກັນ ແຕ່ມາຖືກລັດຖະບານຂອງພະມ້າ ຂອງໝໍມິນ ອອງ ລາຍ ນີ້ຫັກຫຼັງ ເປັນຝ່າຍທະຫານນີ້ລົ້ມເລີຍ ພີ່ນ້ອງ. ທີ່ຈິງແລ້ວ ອອງ ຊານ ຊູຈີ ນີ້ເປັນຝ່າຍຊະນະຂາວສະອາດ ໄດ້ຄະແນນຂາດໄປເລີຍ ຝ່າຍປະຊາທິປະໄຕ ແລ້ວກໍຝ່າຍແຊມ ລັງສີ ສົມ ລັງສີ ຢູ່ໃນຂະເໝນນີ້ຄືກັນ. ສະຫະປະຊາຊາດກໍໄປເປີດທາງເຂົ້າໃຫ້ ອາເມລິກາກໍໄປເປີດທາງເຂົ້າໃຫ້ ໃຫ້ໄປເລືອກຕັ້ງກັນ. ແມ່ນແລ້ວ ກໍສຸດທ້າຍກໍຮຸນເຊນກໍມາຫັກຫຼັງແຊມ ລັງສີ ສົມ ລັງສີ ກໍຢູ່ບໍ່ໄດ້ ຈັບຖືກຄຸກຖືກຂັງ ຄອກກໍມີ ຕາຍກໍມີ ລອບສັງຫານກໍມີ ຈົນຢູ່ບໍ່ໄດ້. ນີ້ແຫຼະພໍ່ແມ່ພີ່ນ້ອງ ເປັນຫຍັງຊິເຮັດບໍ່ໄດ້? ຫຼາຍທ່ານກໍຊິວ່າ ໂອ້ ລາວມັນກໍຊິເຮັດໄດ້ຄືຂະເໝນບໍ່ ຊິເຮັດໄດ້ຄືພະມ້າບໍ່? ໄດ້ ຄືທ່ານຟາລີ ດຣ. ຟາລີ ຈະຖະແຫຼງການໄປແລ້ວໃນມື້ກີ້ນີ້ 2-3 ນາທີນີ້ ໄດ້ ຂ້າພະເຈົ້າກໍໝັ້ນໃຈວ່າໄດ້ ທົ່ວໂລກເຂົາໝັ້ນໃຈກໍໄດ້. ແຕ່ວ່າໃຫ້ພໍ່ແມ່ພີ່ນ້ອງຝ່າຍພັກການເມືອງນີ້ມາເຂົ້າເປັນຟາວເດຊັນ ລາວອັນດຽວກັນ ລາວໜຶ່ງດຽວກັນ ເປັນນະໂຍບາຍອັນດຽວກັນ ມາເຂົ້າເປັນກັບແມ່ນ ຫຼືວ່າຟຣີລາວກັບແມ່ນອັນດຽວກັນ ມັນຈັ່ງຄ່ອຍເປັນພະລັງອັນໃຫຍ່ ແລະກໍເປັນພະລັງອັນແຂງແຮງ ທີ່ເຮົາຈະໄປຜັກດັນສະຫະປະຊາຊາດ ຜັກດັນນານາຊາດ ຜັກດັນປະເທດມະຫາອຳນາດ ຜັກດັນສະຫະລັດອາເມລິກາ ໃຫ້ລາວເຂົ້າມາຕອບຄຳຖາມ 2025 ນີ້ ທີ່ໄດ້ນັດກັນເດັດລາຍນີ້ ຍັງໃກ້ໆຊິໝົດແລ້ວນີ້. ແລ້ວກໍຕອບ ຄັນເຂົາມາຕອບບັນຫາແລ້ວ ກໍໃຫ້ຍຸບລັດຖະບານພວກເກົ່ານີ້ອອກ ຍຸບສະພາລົງ ແລ້ວກໍໃຫ້ມີການເລືອກຕັ້ງຄືຈັ່ງພະມ້າ ຈະມີການເລືອກຕັ້ງຄືຂະເໝນ ຂະເໝນກໍຈະມີການເລືອກຕັ້ງກັນໃນນີ້ແຫຼະ ພໍ່ແມ່ພີ່ນ້ອງ ເຫັນບໍ່? ປະຊາຊົນອົດຢາກທຸກໆຍາກໆ ຍ້ອນການຄໍຣັບຊັນຂອງຮຸນເຊນສອງສາມພໍ່ລູກນັ້ນແຫຼະ ພໍ່ແມ່ພີ່ນ້ອງ. ປະເທດລາວເຮົາກໍຄືກັນ ລັດຖະບານລາວເຮົາຄືກັນ ລັດຖະບານຄໍຣັບຊັນ ບໍ່ໃຫ້ເຂົ້າໃຈ. ເພາະສະນັ້ນແລ້ວ ສະຫະລັດເພິ່ນເຮັດໄດ້ບໍ່? ໄດ້. ນານາຊາດເພິ່ນເຮັດໄດ້ບໍ່? ໄດ້. ຕ່າງປະເທດເພິ່ນເຮັດໄດ້ບໍ່? ໄດ້. ຖ້າວ່າເຮົາມີຂໍ້ແມ້ ເຮົາຊ່ອຍກັນ ແລ້ວກໍເອົາໜັງສືໂຕນີ້ ຟື້ນຟູສັນຍາ ອະນຸສັນຍາ 18 ຂໍ້ນີ້ ຍື່ນສະເໜີຂຶ້ນໄປທາງສະຫະປະຊາຊາດ ທາງສາກົນນັ້ນ ວ່າປະເທດລາວເຮົານີ້ບິດເບືອນຂໍ້ສັນຍາ ອະນຸສັນຍາມາຕະຫຼອດ ຜິດທຸກສິ່ງທຸກຢ່າງ ລົ້ມສະຖາບັນ ຜິດກົດໝາຍ ເປັນລັດຖະບານທີ່ເຂົ້າມາບໍ່ຖືກຕ້ອງຕາມກົດໝາຍນັ້ນ ເພິ່ນຈະພິຈາລະນາໃຫ້ເຮົາ ພໍ່ແມ່ພີ່ນ້ອງ. ນີ້ແຫຼະເປັນພະລັງສຳຄັນ ຖ້າໄດ້ຟັງໄດ້ຊົມແລ້ວ ຄິດພິຈາລະນາ ພໍ່ແມ່ພີ່ນ້ອງ ແລ້ວກໍຟັງດຣ. ເປີລີເພິ່ນຈະອະທິບາຍຕໍ່ເນາະ. ເອົາ ຂໍຂອບອົກຂອບໃຈສຳລັບມື້ນີ້ ທ່ານ ດຣ. ເປີລີ ເອົາ ບາຍບາຍ. ເຈົ້າ ຂອບໃຈນຳທ່ານແມ່ໂຂງ ສຸສັດຕະນະ ຂອບໃຈ. ພີ່ນ້ອງ ເລື່ອງລາວທີ່ຂ້າພະເຈົ້າກັບທ່ານແມ່ໂຂງເລົ່າໄປໃນມື້ນີ້ ແລະ ຄືນຫຼັງນັ້ນ ລ້ວນແລ້ວແຕ່ເປັນມູນຄວາມຈິງທັງໝົດ. ແຕ່ຖ້າຫາກວ່າເຮົາບໍ່ລວມກັນເປັນໜຶ່ງນະ ເຮົາຈະບໍ່ມີປະເທດໃດມາຊ່ອຍເຮົາ. ແຕ່ການທີ່ເຮົາຈະເຮັດການເມືອງ ມັນຕ້ອງມີຕົວຢືນ ມັນຕ້ອງມີຫຼັກການໃນການຕໍ່ຕ້ານ ຫຼືວ່າຕໍ່ສູ້. ເຮົາຈະຮຽກຮ້ອງໃຫ້ລັດຖະບານຊ່ອຍເຮົາດ້ວຍວິທີໃດ? ຊຶ່ງຂ້າພະເຈົ້າໄດ້ຍື່ນໄປເບິດແລ້ວ ຕໍ່ອົງການຂອງສະຫະລັດອາເມລິກາເປັນຕົ້ນ. ເພາະໃນໂລກນີ້ຂຶ້ນກັບອາເມລິກາບ່ອນດຽວ. ອາເມລິກາເປັນຜູ້ຫຼິ້ນເກມ ໂອເຄ ອາເມລິກາເປັນຜູ້ເຮັດຫຼິ້ນເກມໃນໂລກນີ້ ຂໍອະນຸຍາດ ໃນໂລກນີ້. ສະນັ້ນເຮົາຢູ່ຖືກໝ່ອງແລ້ວ ເຮົາຢູ່ຖືກບ່ອນແລ້ວ ແທງພຽງແຕ່ວ່າຄົນລາວເຮົາເທົ່ານັ້ນນະ ຕ້ອງເຂົ້າມາລວມກັນ ເປັນໜຶ່ງດຽວກັນຢູ່ໃນລັດຖະບານ Free Lao Government ນີ້ ເຮົາຈຶ່ງຈະມີອຳນາດໃນການຕໍ່ລອງ. ພວກທ່ານຄິດໃຫ້ດີໆວ່າ ໃນອົງການຕ່າງໆທີ່ຕັ້ງລັດຖະບານຜ່ານມານີ້ ຈະເປັນລັດຖະບານພັດຖິ່ນຂອງທ່ານຜູ້ແທນ ຄຳຜຸຍ ສີສະຫວັດດີ ກໍຢ່າ, ຈະເປັນລັດຖະບານລາຊະອານາຈັກລາວຂອງທ່ານພະຍາສີທັດ ສີຕະບູນກໍຕາມ ແຕ່ການທຳງານຂອງເພິ່ນຕ່າງກັນກັບການທຳງານຂອງຂ້າພະເຈົ້າ. ແມ່ນຢູ່ທີ່ວ່າຂ້າພະເຈົ້າເປັນຄົນເກີດໃໝ່ໃຫຍ່ລຸນ ແຕ່ວ່າຄວາມສະຫຼາດ ຄວາມຮູ້ມັນແຕກຕ່າງກັນຄົນລະດ້ານ. ໂອເຄ ຂ້າພະເຈົ້າບໍ່ໄດ້ເຮັດ ບໍ່ໄດ້ຕິດຕໍ່ໄປທາງ Congressman ລັດຖະບານ ແລະ ອົງການຕ່າງໆທີ່ເຮັດການເມືອງຢູ່ໃນສະຫະລັດອາເມລິການີ້ ແມ່ນຕິດຕໍ່ຜ່ານທາງ Congressman ທຸກອົງການແມ່ນຜ່ານໄປທາງ Congressman. ຂ້າພະເຈົ້າບໍ່ຜ່ານ Congressman ຂ້າພະເຈົ້າເຂົ້າເຖິງໂລດ ເຂົ້າເຖິງ National ເຂົ້າເຖິງ White House ໂລດ ເຂົ້າເຖິງລັດຖະບານກະຊວງຕ່າງປະເທດ ເຂົ້າເຖິງທ່ານ President ຂອງອາເມລິກາ. ຂ້າພະເຈົ້າເຂົ້າເຖິງຈຸດມັນໂລດ ໂອເຄ ຂ່າວເຮົາມັນຈັ່ງເຖິງຫ້ອງການຂັ້ນສູງສຸດຂອງສະຫະລັດອາເມລິກາ ໂອເຄ. ເຊິ່ງຂ້າພະເຈົ້າບໍ່ໄດ້ເຮັດເໝືອນກັບທີ່ທ່ານ ພັກການເມືອງຕ່າງໆທີ່ເຮັດຜ່ານມາເນາະ ໂອເຄ. ສະນັ້ນແລ້ວ ຖ້າວ່າເຮົາຢາກເຫັນປະເທດລາວນີ້ມີການປ່ຽນແປງໃນໄວໆ ເຮົາຕ້ອງເຂົ້າມາລວມກັນຢູ່ໃນລັດຖະບານຂອງ Free Lao Government ນີ້ ບໍ່ໄດ້ຕົວະ ບໍ່ໄດ້ຕົວະ. ຖ້າທ່ານບໍ່ໝັ້ນໃຈ ທ່ານເຂົ້າມາລົມກັບຂ້າພະເຈົ້າ. ຂ້າພະເຈົ້າຍິນດີເປີດສາຍລົມກັບພວກທ່ານ. ຄັນພວກທ່ານອ້າງວ່າພວກທ່ານບໍ່ມີເລກໂທລະສັບຂ້າພະເຈົ້າ ແມ່ນພວກທ່ານເວົ້າຜິດ. ຖ້າທ່ານວ່າທ່ານເປັນນັກການເມືອງໃນລະດັບ ຂັ້ນລະດັບໃດ ຂັ້ນລະດັບໜຶ່ງນັ້ນຄັບ ພວກທ່ານໄປຊອກເອົາຊື່ຂ້າພະເຈົ້າ ຊອກເອົາເລກໂທຂ້າພະເຈົ້າ ຊອກເອົາອີເມວຂ້າພະເຈົ້າອອນລາຍໄດ້. ບໍ່ຈຳເປັນຈະຖ້າມາຖາມຜູ້ນັ້ນຜູ້ນີ້. ຖ້າພວກທ່ານຢາກຈະຮ່ວມກັບລັດຖະບານ Free Lao Government ຫຼືວ່າເອົາຕາມໜ້າຈໍທີ່ມັນແລ່ນຢູ່ໃນປັດຈຸບັນນີ້ກໍໄດ້. ຂ້າພະເຈົ້າເປັນຫ່ວງຊາດ ຫ່ວງບ້ານ ຫ່ວງເມືອງ, ຂ້າພະເຈົ້າບໍ່ໄດ້ເຮັດເພື່ອໃນກຸ່ມກ້ອນຂອງສາມເຫຼົ່າທະຫານກ້າບໍ. ໃນສາມເຫຼົ່າທະຫານກ້ານີ້ຕັ້ງຂຶ້ນມາເພື່ອເປັນຕົວແທນໃຫ້ກຸ່ມການເມືອງທຸກກຸ່ມນະ. ຖ້າພວກທ່ານບໍ່ໃຊ້ລູກໄມ້ໃໝ່ນີ້ນະ ເຂົ້າໃນການຕໍ່ສູ້ນີ້ນະ, ພວກທ່ານຈະບໍ່ເຫັນການປ່ຽນແປງຢູ່ໃນລາວຢ່າງເດັດຂາດ ພີ່ນ້ອງ. ຂໍອະນຸຍາດ. ສະບາຍດີທ່ານນ້ຳແຂງ. ສະບາຍດີທ່ານດອກເຕີພາດີ ສະບາຍດີ. ສະບາຍດີທ່ານ. ໂອເຄ ຢາກຂໍເຂົ້ານຳລາຍການນຳຈັກເລັກຈັກໜ້ອຍເນາະ. ມີເວລາ 4-5 ນາທີ. ເຊີນເລີຍທ່ານ. ຈັ່ງໃດກໍຂໍຮຽກຮ້ອງໄປເຖິງພໍ່ແມ່ພີ່ນ້ອງຂອງຄົນລາວເຮົາທີ່ຮັກຊາດຮັກແຜ່ນດິນດ້ວຍກັນເດີພີ່ນ້ອງ. ອັນນີ້ແມ່ນສະຖານີ Free Lao Government ຂ້າພະເຈົ້າເອງກໍນຳແຈ້ງ ຜູ້ທີ່ອອກມາຊີ້ແຈງການເປັນຢູ່ຂອງພີ່ນ້ອງປະຊາຊົນ ກໍຂໍໃຫ້ທຸກໆທ່ານມີຄວາມສຸກກາຍສຸກໃຈ ບໍ່ວ່າຢູ່ໃນປະເທດ ຫຼືວ່ານອກປະເທດ ນານາປະເທດກໍແລ້ວແຕ່ ທີ່ລ້ວນແລ້ວເປັນຄົນລາວ ຂໍໃຫ້ຮັກກັນແພງກັນ ກໍຂໍໃຫ້ຫັນໜ້າເຂົ້າມາຈັບມືຖືແຂນກັນ ຄືທ່ານຜູ້ນຳຂອງເຮົາເພິ່ນໄດ້ເວົ້າ ຄືກັນກັບລັດຖະບານ Free Lao Government ນີ້ ເປັນຜູ້ທີ່ຊີ້ນຳ ນຳພາໃຫ້ປະເທດຊາດ ແລະ ພີ່ນ້ອງຢູ່ເຢັນເປັນສຸກ ຄວາມຈະເລີນຈະຂຶ້ນກັບພີ່ນ້ອງປະຊາຊົນທີ່ວ່າເຂົ້າມາຮັກກັນແພງກັນ ເຂົ້າມາຈັບມືຖືແຂນກັນ ກໍຂໍຮຽກຮ້ອງໄປເຖິງທຸກໆທ່ານ ໃນລາຍການຂອງ Free Lao Government ເພິ່ນໄດ້ອອກມາຊີ້ເປົ້າ ເວົ້າແຕ່ຄວາມຈິງ ເຮົາບໍ່ໄດ້ອອກມາຕົວະມາດ່າຍມາພາງຜູ້ໃດ ແລະ ຍ່າງກໍໃຫ້ຖືກທາງ ໄປຖືກບ່ອນ ນອນຖືກທີ່ແນ່ນອນ Free Lao Government. ກະເຖິງຈັ່ງໃດກະຂໍຝາກຄວາມຄິດຮອດຄິດເຖິງພີ່ນ້ອງປະຊາຊົນຄົນລາວເຮົາ ອົບພະຍົບຫຼືບໍ່ອົບພະຍົບກໍລາວດ້ວຍກັນ ແມ່ນບໍ່ທ່ານ? ແມ່ນແລ້ວ. ກໍຂໍໃຫ້ຮັກແພງຊຶ່ງກັນແລະກັນ ແລະ ຂ້າພະເຈົ້າໃນນາມນັກຕໍ່ສູ້ຄົນໜຶ່ງ ກະບໍ່ເຄີຍປະບ້ານເມືອງ ບໍ່ເຄີຍປະການຕໍ່ສູ້ ສູ້ມາແຕ່ປີ 1975 ຈົນເຖິງ 2025 ແມ່ນບໍ່ທ່ານດອກເຕີ? ຖືກຕ້ອງ ຖືກຕ້ອງ. ເຮົາບໍ່ເຄີຍລະໄລ ເຮົາບໍ່ເຄີຍປະພີ່ນ້ອງຄົນລາວເຮົາຖິ້ມ ເຮົາບໍ່ເຄີຍດູຖູກ ແລະ ຢຽບຢາມພີ່ນ້ອງຄົນລາວເຮົາ ລ້ວນແລ້ວແຕ່ເຮົາຍັງຮັກຍັງແພງ ແລະ ຍັງເປັນຫ່ວງຊາດຫ່ວງແຜ່ນດິນ ທີ່ວ່າເຂົາມີຕ່າງປະເທດມາກອບໂກຍ ມີຕ່າງປະເທດມາທຳລາຍບ້ານເຮົາ ມີຕ່າງປະເທດມາທຳຂາຍຢາບ້າ ຄ້າຢາເສບຕິດ ຄິດຊົ່ວຕໍ່ພີ່ນ້ອງຄົນລາວ ມີມາກມາຍພີ່ນ້ອງ. ອັນນີ້ຢາກໃຫ້ຄົນລາວນັ້ນເຂົ້າໃຈຊຶ່ງກັນແລະກັນ. ຖ້າເຮົາບໍ່ຫັນໜ້າເຂົ້າມາໃສ່ກັນ ຢູ່ໃນລາຍການຂອງສະຖານີລັດຖະບານ Free Lao Government ນີ້ ພວກເຮົາບໍ່ມີທາງເດີນ ແມ່ນບໍ່ທ່ານ? ແມ່ນແລ້ວ ບໍ່ມີທາງອອກ ບໍ່ມີທາງເດີນ. ຂ້າພະເຈົ້າເບິ່ງມານີ້ ຂ້າພະເຈົ້າເດີນນຳຫຼາຍພັກການເມືອງ ຂ້າພະເຈົ້າເຂົ້າໄປຕິດຕໍ່ເບິ່ງ ແລ້ວເວົ້າໄປເວົ້າມາກໍເລີຍປະກັນຖິ້ມເຄິ່ງທາງ ແມ່ນບໍ່ລະ? ອັນນີ້ Free Lao Government ເພິ່ນບໍ່ໄດ້ປະໃຜຖິ້ມໃດ ເພິ່ນເດີນຈົນສຸດຍອດໃດນີ້ພີ່ນ້ອງ. ອັນນີ້ຄືສະຖານີສຸດຍອດ ແລະ ການຕໍ່ສູ້ທີ່ສຸດຍອດຄື Free Lao Government ກັບສາມເຫຼົ່າທັບທະຫານກ້າ. ອັນນີ້ແມ່ນຂອງຈິງ ເຮົາອອກມາເພື່ອຊາດເພື່ອແຜ່ນດິນທີ່ແທ້ຈິງ. ເຮົາບໍ່ອອກມາຖຽງແບບລອຍໆ ຄິດຫາຜູ້ນັ້ນ ຄິດຫາຜູ້ນີ້ ເພື່ອຫາລາຍໄດ້ສ່ວນຕົວ ແມ່ນບໍ່ລະທ່ານ? ແມ່ນແລ້ວ. ອັນນີ້ເຮົາເຮັດເພື່ອຊາດ ເຮົາເຮັດເພື່ອແຜ່ນດິນ ແລະ ພີ່ນ້ອງປະຊາຊົນທັງນອກທັງໃນ ກໍຄົງຈະເຂົ້າໃຈວ່າສະຖານີ Free Lao Government ລັດຖະບານພັດຖິ່ນຢູ່ໃນສະຫະລັດອາເມລິການີ້ ທີ່ຖືກຕ້ອງຕາມກົດໝາຍນີ້ ເພື່ອຢາກໃຫ້ພີ່ນ້ອງຄົນລາວນັ້ນເຂົ້າມາເປັນພາຄີອັນໜຶ່ງອັນດຽວກັນ ເພື່ອຊຸກຍູ້ກັນເຂົ້າໄປໃຫ້ມັນຫຼາຍເທົ່າທີ່ຈະຫຼາຍໄດ້. ແມ່ນລະ. ເ ພື່ອຂັບໄລ່ພວກສັດຕູນີ້ອອກຈາກບ້ານເມືອງຂອງພວກເຮົາ ແມ່ນບໍ່ລະທ່ານ? ອັນນີ້ແມ່ນເລື່ອງຈິງພີ່ນ້ອງ. ເຮົາບໍ່ໄດ້ອອກມາໂຄສະນາປ່າເຖື່ອນຫຼິ້ນຊື່ໆໄດ໋ນີ້. ເຮົາເຮັດກັນມານີ້ 10 ປີແລ້ວໄດ໋ນີ້ພີ່ນ້ອງ. ແລ້ວເຮົາກໍຢາກໃຫ້ພີ່ນ້ອງຄົນລາວນັ້ນ ພາຍໃນປະເທດ ຂ້າລາຊະການ ທະຫານ ຕຳຫຼວດນັ້ນ ພີ່ນ້ອງ ຫັນໜ້າອອກສາຈາກອັນນ່າ ແກ້ວຫວຽດນາມເໜືອນະ ແກ້ວຫວຽດນາມເໜືອນະ ແກ້ວຮ່າໂນ້ຍນະ. ເພາະມັນມາຊີ້ເປົ້າຂົນເອົາເຈົ້າ ແລ້ວກໍທຳລາຍເຈົ້າຢ່າງທັງສິ້ນເລີຍ. ແມ່ນລະ. ມັນບໍ່ໄດ້ເຫັນດີກັບຄົນລາວໃດ໋. ມັນຊັງຄົນລາວນີ້ຄືຕາຊິບອດ. ປານນັ້ນຍັງວ່າພີ່ນ້ອງລາວຫວຽດ ພີ່ນ້ອງລາວຫວຽດ. ມັນຄຽດບໍ່ແມ່ນນ້ອຍໆ. ມັນຍັງຄິດວ່າລາວຫັ້ນຕິດໜີ້ ຕິດໜີ້ຫວຽດນັ້ນ ຕິດໜີ້ແກ້ວນັ້ນ. ມັນໄປຕິດໜີ້ເລື່ອງຫຍັງລະ ແມ່ນບໍ່ທ່ານດັອກເຕີ? ມັນເຮັດອຸໂມງຈາກຫວຽດນາມເໜືອໄປຫວຽດນາມໃຕ້ນັ້ນ ມັນຜ່ານປະເທດໃດ ບໍ່ຜ່ານປະເທດລາວ ແມ່ນບໍ່ລະ? ມັນຍັງມາຊັງຄົນລາວ ມັນຍັງມາຊິງຊັງລັງກຽດຄົນລາວ ຍັງທຳລາຍຄົນລາວຢູ່. ຖ້າວ່າຄົນລາວນັ້ນພ້ອມພຽງແຮງໜ້າກັນ ແນ່ນອນແກ້ວຮ່າໂນ້ຍມັນຊິໄດ້ໃຊ້ການມັນເຮັດໂຮຈິມິນເທວຢູ່ໃນປະເທດລາວນັ້ນ ສາມເທົ່າຕົວ ມັນຊິໄດ້ຈ່າຍ ພີ່ນ້ອງ. ພູຜາປ່າໄມ້ທີ່ວ່າລູກປືນມັນລະເບີດ ມັນຖິ້ມນະ ຊິຫາວ່າແຕ່ສະຫະລັດອາເມລິກາ ມັນບໍ່ແມ່ນເດ້. ບັກແກ້ວຮ່າໂນ້ຍມັນແຮ່ງໂຫດກວ່າໝູ່ ແມ່ນບໍ່ລະ? ຄືພວກຂ້າພະເຈົ້າຢູ່ພູຫຼວງນະ ມັນຈູດອັນລູກອັນນ່າ ສອນໄຟໄປໃສ່ນີ້ ມັນໜ້ອຍລູກເມື່ອໃດ ຄືນໜຶ່ງບໍ່ຕ່ຳກວ່າ 40 50 ລູກ 100 ລູກ ແມ່ນບໍ່ລະ? ມັນຕົກໃສ່ບ່ອນໃດກໍແຕກບ່ອນນັ້ນ ຕົກໃສ່ບ່ອນໃດກໍແຕກ ມັນພັງບ່ອນຫັ້ນ ພັງກັນໄປໝົດ. ແລ້ວໄປຫາແຕ່ວ່າອາເມລິການີ້ ບຸກລູກລະເບີດໄປຖິ້ມໂຍນ ເພິ່ນຖິ້ມ ອາເມລິການີ້ຖິ້ມລະເບີດໃສ່ລາວນີ້ ເພື່ອປ້ອງກັນຄົນລາວຊື່ໆເດີພີ່ນ້ອງເດີ. ເພື່ອປ້ອງກັນບໍ່ໃຫ້ແກ້ວລ່ວງລ້ຳອະທິປະໄຕຂອງລາວ ແຕ່ລາວເຮົາບໍ່ເຂົ້າໃຈກັນ ແມ່ນບໍ່ລະທ່ານ? ແມ່ນລະ ແມ່ນລະ. ອັນນີ້ ຖ້າວ່າສະໄໝເມື່ອກ່ອນ ຖ້າວ່າລັດຖະບານຂອງປະເທດລາວນັ້ນຮັບເອົາເລື່ອງຈາກອາເມລິກາສະເໜີນີ້ ບໍ່ມີແກ້ວເຂົ້າມາຢູ່ໃນປະເທດລາວບໍ່ໄດ້ເດັດຂາດ ແມ່ນລະ 100 ເປີເຊັນບໍ່ໄດ້. ແຕ່ລັດຖະບານສະໄໝກ່ອນເພິ່ນບໍ່ເອົາເດ້ ເພິ່ນບໍ່ໃຫ້ ບໍ່ເຊັນຮັບອາເມລິກາເຂົ້າໄປເດ້. ແມ່ນລະ. ສຸວັນນະພົມມາ ສຸພານຸວົງນີ້ບໍ່ເຊັນເອົາເດັດຂາດ. ໄປເຊັນ ບັດໄປເຊັນ ໄປເຊັນເອົາຮ່າໂນ້ຍໂກຍມາກີ້ຄໍເພິ່ນ. ກໍຂ້າຫົວພວກເພິ່ນຖິ້ມນັ້ນ ຕາຍບໍ່ຕາຍ ທັງອ້າຍທັງນ້ອງ. ບັດຜູ້ທີ່ພາໃຫ້ຢູ່ເຢັນເປັນສຸກ ສະໜຸກ ຈະເລີນຮຸ່ງເຮືອງນັ້ນຄືອາເມລິກາ ເພິ່ນພັດບໍ່ເອົາຊະເດ້ບັດນີ້. ອັນນັ້ນແຫຼະພີ່ນ້ອງຄົນລາວເຮົາ ຈັ່ງວ່າມັນເສຍບ້ານເສຍເມືອງ ເສຍສົມບັດ ເສຍທຸກຮູບແບບ ປະຊາຊົນຄົນທຸກຍາກໝົດປະເທດລາວເລີຍ ສະເພາະຄົນລາວ. ຫາກມີດີໄດ້ຢູ່ໃນປະເທດລາວນີ້ ມີແຕ່ຄົນແກ້ວກັບຄົນເຈັກ. ໄປເບິ່ງແມ້ ຜູ້ຂ້າໄດ້ໄປເບິ່ງແລ້ວໃດ໋ ຜູ້ຂ້າເຫັນແລ້ວ. ມີແຕ່ຄົນແກ້ວກັບຄົນເຈັກ. ພວກລາວເຮົາກໍເປັນໄປເປັນຂ້າທາດເຂົາແລ້ວ. ຂະໜາດຢູ່ໃນເມືອງໂຕເອງ ປະເທດໂຕເອງ ຍັງໄດ້ໄປເປັນຂ້າທາດເຂົາ ແມ່ນບໍ່ລະ? ແມ່ນລະ ແມ່ນລະ. ຂະຫຍອນທີ່ເຂົາຍຶດເອົາໄປເປັນຫົວເມືອງຂຶ້ນກັບເຂົາ ແລ້ວເຂົາເອົາຄົນລາວໜີໄປແບບຄືກັນກັບເຂົາເອົາໄປ ພວກທະຫານເຈົ້ານາຍແຕ່ກ່ອນ ເຂົາເອົາໄປຢູ່ຕາມຫົວພູຫົວຜາ ເຂົາໄປວາງບ່ອນລະ 100 200 ບ່ອນລະ 50 ຄົນ 60 ຄົນ ແມ່ນບໍ່ລະ? ຖ້າວ່າເຂົາເອົາຄົນລາວໄດ້ ເຂົາຍຶດປະເທດລາວໄດ້ ເຂົາເອົາຄົນລາວນີ້ຂຶ້ນໄປຮ່າໂນ້ຍພຸ້ນ ໄປຢູ່ໃນພູໃນຜາປ່າດົງພຸ້ນ ແຮ່ງບໍ່ຈັກທາງມາເລີຍ ຕາຍລູກດຽວ. ໄປລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງອີ່ຫຍັງໃຫ້ເຂົາຢູ່ ແຮ່ງຕາຍລູກດຽວ ບໍ່ຈັກທາງມາເລີຍ ເວົ້າພາສາກໍບໍ່ໄດ້ ແມ່ນບໍ່ລະ? ຂະໜາດເຮົາເວົ້າພາສາໄດ້ໜີ ຢູ່ໃນປະເທດລາວນັ້ນ ເຂົາເອົາໄປແຕ່ລະຫົວພູນັ້ນ ມັນຍັງມາບໍ່ປອດໄພ ຍັງຖືກເຂົາຂ້າເຄິ່ງອອກເຄິ່ງຕາມ ຂ້າຢູ່ບ່ອນຫັ້ນບ່ອນນີ້. ຖ້າເຂົາແນມເຫັນແລ້ວວ່າ ນາຍຜູ້ນີ້ຄືຊິຄິດບໍ່ດີລະ ຕໍ່ກັບການເຂົ້າມາສຳມະນານີ້ ກໍເອົາໄປຂ້າຖິ້ມໂລດ ແມ່ນບໍ່ລະ? ບໍ່ຍາກຈັກເລີຍລະ. ນັ້ນ ແລ້ວຄົນລາວເຮົາຍັງໄປເຮີນຳເຂົາໄດ້ດຽວນີ້ ທ່ານດັອກເຕີ. ລາວອົບພະຍົບນັ້ນ ລາວທີ່ວ່າຖືກສຳມະນາຢູ່ໃນສູນສຳມະນາ ກັບມາຢູ່ອາເມລິກາ ຍັງໄປເຮີນຳເຂົາ ເບິ່ງທີ່ຢູ່ວໍຊິງຕັນ ດີຊີ ຢູ່ດີຊີຫັ້ນ ເບິ່ງທີ່ຫັ້ນ ຍັງໄປແຫ່ແຫນແຜນກັງນຳບັກທູດລາວຢູ່ຫັ້ນ. ອັນນີ້ແລ້ວ ໂອ້ຍ ຈະແມ່ນພີ່ນ້ອງຄົນລາວເອີຍ ຈະແມ່ນມັນນຳມາໃສ່ໂທດເຮົາຮອດອາເມລິກາເດ້ ແມ່ນບໍ່ລະ? ແທ້ ມັນນຳມາໃສ່ໂທດເຮົາແທ້ໆເດ້. ແທ້ແລ້ວ ເງິນມັນກໍມາເອົານຳເຈົ້າ ເຂົ້າມັນກິນນຳເຈົ້າ ທຸກຢ່າງມັນເອົານຳເຈົ້າເບິດ. ເຈົ້າ ແມ່ນມັນບໍ່ຂໍເຈົ້າກໍເອົາໃຫ້ນະ ຄິດວ່າຢາກອວດໂຕພົ້ນໂຕເດ້ ຄົນລາວນັ້ນ ແມ່ນບໍ່ລະ? ແມ່ນລະ. ອັນນີ້ລະ ຈັ່ງວ່າບ້ານເມືອງເຮົາມັນແຕກສານະໂມແບບນີ້ ຖ້າວ່າຄົນລາວຫັນໜ້າເຂົ້າມາໃສ່ກັນແມ້ ລາວນອກລາວໃນ ເຂົ້າມາເປັນພາຄີອັນໜຶ່ງອັນດຽວຢູ່ໃນຟຣີລາວກໍແມ່ນ ປະເທດລາວນີ້ ເອື້ອມມືດຽວເທົ່ານັ້ນ ແມ່ນບໍ່ລະທ່ານ? ແມ່ນ ເຮົາໄດ້ໂລດ. ເຮົາກຳຈັດມັນໜີໂລດ ບໍ່ຕ້ອງສຽງປືນບໍ່ຕ້ອງແຕກ ແລ້ວປະຊາຊົນບໍ່ຕ້ອງຖືກຂ້າ ແມ່ນບໍ່ລະທ່ານ? ແມ່ນລະ. ບໍ່ຄືຂະເໝນກັບເມືອງໄທເດ້ ອັນນັ້ນ ເຂົາຍອມກັນແທ້ນັ້ນ. ອັນນີ້ບໍ່ມີ ກະຄິດເບິ່ງ ຄອມມູນິດ ທີ່ວ່າຄືກັນກັບ ປຽບປະມາເຮົາທຽບຊື່ໆວ່າ ເຂົາໄປສູ້ກັບເມືອງໄທນະ ເຂົາຕາຍຈົນແຫ້ງລົງ ແມ່ນບໍ່ລະ? ຈົນຫາໝາຫອນເບິດຄືນ ມີແຕ່ຜີດອກຜີກາບໍ ສາລະພັດ ເຫັນບໍ່ລະ? ໂຕແຫ້ງວ່າຊັ້ນ ໂຕກາວ່າຊັ້ນ ເຕັມເລີຍ ເວີນເຕັມທີ່. ອັນນີ້ເຂົາສາຍອອກໃຫ້ເບິ່ງຄັກໆ ນັກຂ່າວເຂົາ ແມ່ນບໍ່ລະ? ເຂົາບໍ່ໄດ້ອອກມາຕົວະເດ້ນັ້ນ ພີ່ນ້ອງ ເຂົາຄວາມຈິງມາເວົ້າກັນໄດ້ຫັ້ນ. ແຕ່ຖ້າວ່າຄົນລາວເຮົາຖືກແບບນັ້ນ ມັນກໍຊິຕາຍຕາມພູຕາມຜາ ຖິ້ມຄືກັນກັບໝູກັບໝານີ້ແຫຼະ ແມ່ນບໍ່ລະທ່ານ? ແມ່ນແລ້ວ. ຖ້າວ່າຖືກເອົາກັນ ນີ້ຂະເໝນມັນຍັງທ້າລາວຢູ່ເດ້ ແຕ່ລາວອອກມາວ່າ ໂອ້ຍ ອັນນັ້ນກໍມີອາວຸດຍຸດທະພັນ ມີແຕ່ເອົາໃໝ່ ມີເຖົ້າໜຶ່ງ ເຖົ້າໆນັ້ນມາເວົ້າ. ດຽວນີ້ທັນສະໄໝເບິດອາວຸດເພິ່ນ ມັນຊິທັນສະໄໝຢູ່ເດ້ ໄປຫາເອົາ ຖ່າຍເອົາຂອງເຂົາອອກມາໂຊ ແມ່ນບໍ່ລະ? ໄປຫາເອົາຂອງເຂົາມາໂຊ ມາອວດອ້າງ. ຈິງໆ ມັນຈະມີຢູ່ ຍົນແຢັດຄັນໜຶ່ງກໍຕົກແລ້ວ ຄັນຍັງເຫຼືອຄັນດຽວ 130 ແຢັດ ຄັນໜຶ່ງກໍຕົກແລ້ວເດ້ ເຂົາບໍ່ທັນໄດ້ຍິງຊ້ຳ ຕົກກ່ອນເດ້. ບາງທີເດ້ ຈັກຊິສ່ຳໃດເດ້ ປານນັ້ນທ້າທາຍກັບຜູ້ນັ້ນ ທ້າທາຍກັບຜູ້ນີ້ ພິລົດຫິວເຂົ້າ ມັນທ້າທາຍ ເຫັນບໍ່ ນ້ຳແພງ ພິລົດຫິວເຂົ້າ. ບໍ່ມີປັນຍາຄວບຄຸມຍົນ ບໍ່ມີອັນນັ້ນນະ ສະໝອງຄວບຄຸມຍົນ ເພາະວ່າຫິວເຂົ້າເດ້ ທ້ອງມັນຫິວເດ້. ປ່ອຍໃຫ້ຍົນຕົກ ບໍ່ປ່ອຍແລ້ວ ມັນຫິວເຂົ້າ ມັນກໍວິນຫົວວິນຫາງແລ້ວ ເວລາຂັບຍົນນະ. ພິລົດຂອງອັນນ່າ ຕ່າງປະເທດເຂົານີ້ ບໍ່ວ່າປະເທດໃດເດ້ ຕ້ອງໄດ້ຝຶກ ຕ້ອງໄດ້ຊ້ອມ ຕ້ອງໄດ້ນອນເປັນເວລາ ຕ້ອງໄດ້ຄວບຄຸມໄດ໋. ອາຫານເຂົາຫັ້ນນະ ຄືກັນເຂົາເອົາໄປໃຫ້ເຮົາກິນຢູ່ເຂດພູຫຼວງຕະກີ້ຫັ້ນນະ ທໍ່ປາມື້ນີ້ ດຣ. ພາດີ ອົມຢູ່ຫັ້ນເບິດມື້ ບໍ່ມີຫິວອາຫານເຂົາ. ອາຫານເຂົາຄັກແທ້ໆ ອາເມລິການີ້. ແຕ່ວ່າຖືກຍິງແລ້ວ ເຂົາເອົາຢາຍອາຫານນັ້ນຫາຍໂລດ ມາຢາຍກັນໂລດ ອົມຢູ່ຫັ້ນເບິດມື້ເບິດຄືນ ບໍ່ມີຫິວ ບໍ່ມີ ເຫື່ອແຮງຍັງພຽບສະເໝີເດີມເລີຍ. ນັ້ນແຫຼະ ເຂົາເກັ່ງໃດ໋ ອາເມລິກາ ບໍ່ແມ່ນທີ່ ສປປ ລາວນີ້ ອວຍໜ້າໄປຫາພີ່ນ້ອງລາວຫວຽດ ພີ່ນ້ອງລາວຫວຽດ. ມັນຈັກເປັນຈັ່ງໃດລະ ດຣ. ພາດີເອີຍ ຖ້າວ່າມັນຍັງເປັນຢູ່ນີ້ອີກຕໍ່ໄປນີ້ ປະເທດລາວເຮົານີ້ ຈະມົນອຸດປຸຍເລື່ອງ ເຂົາມາທັບມ້າງທຳລາຍ ເຂົາມາຂຸດເອົາອັນນັ້ນ ຂຸດເອົາອັນນີ້ ຕັດເອົາໄມ້ນັ້ນ ມັນເບິດແລ້ວ ແມ່ນບໍ່ລະ? ສຸດທ້າຍມາກໍເປັນເສດຂະຫຍະ ປະເທດລາວ. ແລ້ວຄິດເບິ່ງຫັ້ນນະ ຢູ່ທາງໜອງຫຼວງບໍ ຖັງຂີ້ເຫຍື້ອນັ້ນນະ ມັນບໍ່ມີຜູ້ເອົາຖິ້ມ ອັນລົດຂີ້ເຫຍື້ອນີ້ກໍ 3 ມື້ 3 ເດືອນບໍ່ມາເອົາເທື່ອໜຶ່ງ ກອງມັນຈະຖ້ວມເລີຍ ແນມເບິ່ງວ່າຊັ້ນ ຈັກແມ່ນຫຍັງແມ່ນຫຍັງ ໂອ້ຍ ຄວາມສະອາດປານນັ້ນວ່າ ປະເທດລາວນີ້ພັດທະນາເດີພີ່ນ້ອງ ມາເດີ ເຊີນເດີ ວ່າ ແມ່ນບໍ່ລະ? ພັດທະນາຈັ່ງໃດ? ພັດທະນາຖັງຂີ້ເຫຍື້ອຫັ້ນບໍ ກອງເອເດ. ອັນນີ້ລະພີ່ນ້ອງ ຄັນວ່າຝົນຕົກແດ່ໜ້ອຍໜຶ່ງ ກໍນະຄອນຫຼວງວຽງຈັນນ້ຳຖ້ວມໂລດ ແນວເຮັດ ເຮັດຄອງຕັນນ້ຳໄວ້ ເວົ້າງ່າຍໆຊະ ແມ່ນບໍ່ລະ? ເຮັດຖະໜົນຕັນນ້ຳໄວ້ ຝົນຕົກມາມັນກໍຖ້ວມເລີຍບ້ານປະຊາຊົນ. ອັນນີ້ກໍຂ້າພະເຈົ້າເອງກໍເຮັດຈັ່ງໃດ ມາຄິດເບິ່ງວ່າຄົນລາວເຮົາ ຄັນວ່າມືນຕາໄດ້ ມີຫົວຈິດຫົວໃຈ ແລະຕາບໍ່ບອດ ຂາບໍ່ດ້ວນ ບໍ່ຊວນກັນເຂົ້າມາຢູ່ໃນຟຣີລາວກັບແມ່ນນີ້ ແມ່ນບໍ່ທ່ານ? ຖືກຕ້ອງ. ຊວນກັນເຂົ້າມາ ມື້ນີ້ໄດ້ສອງ ມື້ໜ້າໄດ້ສາມ ມື້ໜ້າຮືໄດ້ສີ່ໄດ້ຫ້າ ເຂົ້າມາເປັນອັນໜຶ່ງອັນດຽວກັນ ກຳຈັດສັດຕູນີ້ຂຶ້ນ ລາວເຮົາມັນຊິບໍ່ຮັ່ງບໍ່ມີ ລາວເຮົາຊິບໍ່ຢູ່ມີຄວາມສຸກບໍ ແມ່ນບໍ່ລະ? ເປັນຫຍັງບໍ່ຢາກເຮັດ? ເປັນຫຍັງບໍ່ຢາກເດີນນຳກັນ? ຄັນເວົ້າວ່າຢູ່ໃນຕ່າງປະເທດ ເຮົາບໍ່ໄດ້ອັງຕີຜູ້ໃດດອກ ຫາກແຕ່ວ່າເຂົາກໍວ່າເຂົາເກັ່ງໂລດ ເຂົາກໍວ່າເຂົາເລີດ ຂ້າພະເຈົ້າຊິເອົາປະເທດລາວ 50 ປີແລ້ວ ມັນເວົ້າວ່າຊິເອົາປະເທດລາວ ແມ່ນບໍ່ລະ? ບໍ່ເຫັນມັນໄດ້ ບໍ່ເຫັນໄປຮອດໃສ. ມີແຕ່ຊິໄດ້ເລື້ອຍ. ເປີດວ່າຊິໄດ້ເລື້ອຍ. ເຂົ້າໄປເຫັນບໍ່? ພາກັນໄປຫວ່າງຕອນໜຶ່ງຫັ້ນ ເຂົາຫົວກະພົ້ນແມ່ນ້ຳຂອງຂຶ້ນ ເຂົາກະຍ່ອງລົງນ້ຳຂອງຄືນຄືເກົ່າ ຮ້າຍກວ່າອົບພະຍົບແຕ່ກີ້ ແມ່ນບໍ່ລະ? ກອງກັນອາຍາແນ່ ພີ່ນ້ອງຂ້າພະເຈົ້າກໍເກືອບຈະມາບໍ່ທັນ ຫົວກະຮອດເຄິ່ງນ້ຳຂອງ ເຂົາຍ່ອງແລ້ວກໍໄດ້ກັບທັນ ປານນັ້ນຍັງໄດ້ຂໍເຊີນກັບມາ ເພາະເຂົາຍຶດພາສປອດວີຊາ ເຂົາຍຶດເບິດໄດ້ເດ້. ເຂົາຍຶດເບິດທຸກຢ່າງ. ອັນນັ້ນແຫຼະ ຄົນລາວເຮົາໄປຕາຍນຳສິ່ງທີ່ບໍ່ມີຜົນປະໂຫຍດ ສິ່ງທີ່ບໍ່ມີມູນຄວາມຈິງ ເຂົາຫຼໍ່ໄປຂ້າ. ໂອ້ຍ ເຂົາຫຼໍ່ເອົາແທ້ໆໃດ໋. ບັກມັນຫຼໍ່ໄປ ມັນວ່າໄດ້ຈັກໝື່ນຈັກແສນ ເງິນດອນລາ ແມ່ນບໍ່ລະ? ມັນຫຼໍ່ເຈົ້າໄປໄດ້ ມັນເອົາໄປເຈົ້າໄປຂ້າຜູ້ໜຶ່ງຫົວຕາຍຜູ້ໜຶ່ງນີ້ ມັນໄດ້ເງິນຫຼາຍປານໃດ. ລາວເຮົານີ້ບໍ່ຄິດເດີພີ່ນ້ອງເອີຍ ຄົນລາວເອີຍ ເຮົາຕ້ອງໄດ້ຮ່ວມກັນ ເຮົາຕ້ອງຫັນໜ້າມາໃສ່ກັນ ຂຶ້ນເຮືອນສູງເຮືອນຕ່ຳປ້າລຸງ ເວົ້າກັນ ສຶກສາກັນ ຫາຄວາມມາເວົ້າມາວ່າ ມາໂອ້ມາລົມກັນ ເພື່ອຢູ່ໃນອົງການຂອງນັກຕໍ່ສູ້. ເພິ່ນຍື່ນໂຕໃຫ້ແລ້ວເດ້ ຟຣີລາວກັບ ເພິ່ນບໍ່ໄດ້ວ່າເດ້ ເພິ່ນບໍ່ຍື່ນຕົວ ແມ່ນບໍ່ລະ? ແມ່ນລະ. ເພິ່ນຍື່ນຕົວໃຫ້ຂະໜາດນີ້ ໃຜກ້າ? ບໍ່ມີອົງການໃດກ້າເປີດເຜີຍ. ບໍ່ມີ ບໍ່ມີ ບໍ່ມີ. ຂ້າພະເຈົ້າຕາມມານີ້ບໍ່ມີ. ຄົນຫຍັງກໍບໍ່ມີກ້າຄືຟຣີລາວກັບແມ່ນດອກ ທ່ານເອີຍ. ບໍ່ມີ. ເວົ້າກັນໄປແລ້ວກໍພາກັນໄປໂຍນກັນຖິ້ມເຄິ່ງທາງ ກໍບໍ່ແມ່ນແນວໜ້ອຍໃດ ຄືເຮົາເຫັນມາແລ້ວ ແມ່ນບໍ່ລະ? ເສີບຂີ້ແຮ່ໃສ່ຕັບໆໆ ໄປບໍ່ນັບບໍ່ຮອດ 20 ກ້າວໄປທາງອື່ນແລ້ວເດ້ ເຫັນບໍ່ລະ? ກໍຄິດວ່າພວກເຮົາຕັ້ງ MOU ຂຶ້ນມານີ້ ແມ່ນໃຜມາທຳລາຍ ຄັນບໍ່ແມ່ນຄອມມູນິດ ແມ່ນບໍ່ລະ? ເຂົາວ່າແມ່ນມີແຕ່ດ່ວນເດີ ແຕ່ຄອມມູນິດ ມີແຕ່ເວົ້າອວຍໜ້າໄປຫາໃຜ ໃຈເຢັນໆ ໃຈເຢັນໆ ມັນເຢັນຈັ່ງໃດ? ຜູ້ຊີ້ໜ້າດ່າກັນຢູ່ໃນຫັ້ນກໍມີ ແມ່ນບໍ່ລະ? ກູເກັ່ງກວ່າມຶງ ມຶງເກັ່ງກວ່າກູ ເອົາ ກໍແມ່ນຜູ້ທີ່ແຍກເວທີກໍມີແຕ່ທະຫານກ້າເທົ່ານັ້ນ ແມ່ນບໍ່? ແຍກໄດ້. ຖືກຕ້ອງ. ແຕ່ນັ້ນກໍບໍ່ມີກ້າໄປແຍກກັນໄດ້ ບໍ່ແຍກກັນໄດ້. ໃຈບໍ່ມີເຖິງກໍແລ້ວກັນແລ້ວ. ບໍ່ມີ. ແຕ່ທະຫານການນີ້ບໍ່ມີສົນເຈົ້າ ໄປຫາເຈົ້າໂລດ ຕົບບໍ່ໄດ້ເຈົ້າໂລດແລ້ວ. ເງືອບໃສ່ເຂົາກໍເອົາເຈົ້າໂລດແລ້ວ ແມ່ນບໍ່ລະ? ອັນນັ້ນມັນຈັ່ງແມ່ນນັກຕໍ່ສູ້ ແມ່ນບໍ່ລະ? ແມ່ນລະ. ບໍ່ແມ່ນຊິຫຼົບໜ້າຫຼົບຫຼັງ ນັກຕໍ່ສູ້ໄກ່ແຈ້ ຂັນແອກໆໆໆ ຈັກໜ້ອຍແລ້ວ ເຂົາຂະຫຼາດມາໃສ່ແລ້ວ ຫອບໄປທາງອື່ນ ໄປຂັນຢູ່ໝ່ອງອື່ນ. ອັນນັ້ນມັນບໍ່ໄດ້ປະເທດໃດ ທ່ານດັອກເຕີເອີຍ. ແມ່ນລະ ຄົນແບບນັ້ນ ແມ່ນລະ. ຊິໄປເຊື່ອຄົນແບບນັ້ນ ມັນບໍ່ໄດ້ປະເທດເຮົາຄືນແທ້ໆ. ຖ້າຢາກໄດ້ປະເທດເຮົາຄືນ ເຮັດຄືສາມເຫຼົ່າທັບທະຫານກ້າ ຟີລາວກໍບໍ່ແມ່ນນີ້ ຂອງແທ້ໆ ຂອງຈິງໆນີ້ ຂອງກ້າສາມາດຊິພາພີ່ນ້ອງຢູ່ເຢັນເປັນສຸກ ມີຄວາມສຸກຄວາມຈະເລີນໃນປະເທດ ບໍ່ໄປອາໄສບ້ານນັ້ນບ້ານນີ້ ແມ່ນບໍ່ລະທ່ານ? ຖືກຕ້ອງ ແມ່ນແລ້ວ. ບໍ່ໃຫ້ປະຊາຊົນຫອບໃຕ້ຫອບເໜືອ ໃຫ້ປະຊາຊົນຫາຢູ່ກິນຢູ່ໃນຫັ້ນບໍ່ອຶດ. ຕໍ່ໄປກໍມີຮອດເງິນສະຫວັດດີການ ເງິນຜູ້ເຖົ້າ ເງິນຄົນເສຍອົງຄະ ເງິນຄົນວ່າງງານອີ່ຫຍັງ ແນ່ນອນວ່າ 100% ມີຄືອາເມລິການີ້ ຄັນມີລາວກໍແມ່ນເພິ່ນປົກຄອງ ແມ່ນບໍ່? ແມ່ນລະ ແມ່ນລະ. ນີ້ ເປັນຫຍັງຄົນລາວເຮົາບໍ່ພາກພູມໃຈ? ເປັນຫຍັງຄົນລາວເຮົາຈັ່ງເມີນເສີຍ? ເປັນຫຍັງຄົນລາວເຮົາຈັ່ງແນມແບບສຽດສີ? ເປັນຫຍັງຄົນລາວເຮົາຈັ່ງຢາກມາທຳລາຍເຊິ່ງກັນແລະກັນ? ແມ່ນບໍ່ລະທ່ານ? ຖືກຕ້ອງ. ເຮົາຄວນຄຳນຶງວ່າຊີວິດຂອງເຮົາກ່ອນຈະມາຮອດເມກາລຳບາກຂະໜາດໃດ. ກ່ອນຈະອົບພະຍົບອອກຈາກປະເທດລາວໄດ້ ຂຶ້ນມາຮອດເມືອງໄທ ມັນດອນລົມກົ້ມຕາຍ ເຫຼືອຕາຍຈັ່ງຍັງ ເຂົາເວົ້າ ແມ່ນບໍ່ລະ? ແມ່ນລະ. ພວກລາຍໂຕນແມ່ນ້ຳຂອງມາແຮງຄັກ ນ້ຳແມ່ນ້ຳຂອງຈົນແດງຈົນຄືນ ບໍ່ມີໃຜກ້າກິນ ບໍ່ມີໃຜກ້າອາບນ້ຳຂອງໃນປີນັ້ນ. ຢູ່ນຳພູນຳຜາວ່າຊັ້ນກະ ພວກດາວແດງ ພວກຂ້າດາວເວນ ທະຫານຂ້ານັ້ນ ມັນມາລັດຂ້າລັດຕາຍ ກອງບ່ອນລະຫ້າ ລະ 10 ບ່ອນລະຫ້າ ບ່ອນລະຫົກ ລະເຈັດຄົນ. ຂ້າພະເຈົ້າເຫັນຄາຕາໝົດນະ. ບໍ່ໄດ້ໃຫ້ໃຜຕົວະໄດ໋ ອັນນີ້ຄວາມຈິງເດ້. ແມ່ນລະ ແມ່ນລະ. ອັນນີ້ແຫຼະພີ່ນ້ອງ ແຕ່ພວກຂ້າພະເຈົ້າກໍໂຍນຢູ່ຫັ້ນ ຈົນວ່າມັນສູ້ບໍ່ໄດ້ ປີ 1977 ມັນສູ້ບໍ່ໄດ້ກັບພວກທະຫານພັດຖິ່ນ ເວົ້າງ່າຍໆ ຄືທະຫານພັດຖິ່ນແມ່ນບໍ່ອາຈານ? ມັນສູ້ບໍ່ໄດ້ ແລ້ວມັນໄປເຊັນເອົາ ໄກສອນໄປເຊັນເອົາແກ້ວມາເດ້ ເອົາລົດຖັງລົດຫຍັງຊ້າງມາໄລ່ພວກເຮົາ ເຫັນຢູ່ບໍ່? ຊົນມົນປຸ້ຍ ພວກເຮົາກໍໄດ້ ເຫັນບໍ່? ແລ້ວໂຕທີສອງມາ ຕອນເຮົາຢູ່ບໍ່ໄດ້ ກໍຄືຖືກຜັກດັນຈາກໄທ ໄທວ່າ ເພາະມັນ ເປັນການເຈລະຈາ ເປັນການເຈລະຈາ ບໍ່ມີການດູ ບໍ່ມີການຊ່ວຍເຫຼືອ. ບາດນີ້ໄທວ່າເຮົານີ້ເປັນຄົນຂີ້ລັກຂີ້ຂະໂມຍ ເວົ້າແມ່ນບໍ່ລະ? ແລ້ວຕ້ອງປະກາດໃຫ້ເຂົ້າສູນໝົດທັງເບິດ ປາປືນປາຜາຖິ້ມໝົດ ໄດ້ເຂົ້າສູນ. ອັນນີ້ລະພີ່ນ້ອງ ຖ້າວ່າຄົນລາວເຮົາຕອນນັ້ນຍັງອາໄສໃຜເພິ່ງກັນໄດ້ ປະເທດລາວເຮົາກໍຍັງກວ້າງຂວາງ ແມ່ນບໍ່ລະ? ແມ່ນລະ. ເຮົາກໍລົງໄປຢູ່ພຸ້ນໂລດ ແລ້ວກໍຫັນໜ້າເຂົ້າມາໃສ່ກັນໂລດ ທະຫານກອງດອກກອງດອນບໍ ເຂົ້າມາເປັນອັນໜຶ່ງອັນດຽວກັນ ຄືໄລ່ພວກນີ້ໜີໂລດ ແມ່ນບໍ່? ມັນກໍສະບາຍໂລດເດ້ ແມ່ນບໍ່? ອັນນີ້ ໂອ້ຍ ບັກໃດກໍຂີ່ມ້າຫອບວ່າຊັ້ນ ມ້າແລ່ນບໍ່ທັນນີ້ ຈົນວ່າທັງຮ້ອງທັງໄຫ້ໄປແຈ້ງ ວ່າເຫັນທະຫານລາວລົງໄປ. ອັນນີ້ລະພີ່ນ້ອງຄົນລາວ ເຮົາເອົາເລື່ອງຈິງໄດ໋ນີ້ມາເວົ້າ ແມ່ນບໍ່ທ່ານ? ແມ່ນລະ ທຸກຢ່າງມີຄວາມຈິງເບິດ. ເຮົາຜ່ານມັນມາ ເຮົາຈັ່ງເວົ້າໄດ້ ຖ້າເຮົາບໍ່ຜ່ານ ເຮົາເວົ້າບໍ່ໄດ້ເດ້ພີ່ນ້ອງ ເວົ້າມັນກໍບໍ່ຄື ແມ່ນບໍ່ລະທ່ານ? ແມ່ນ. ອັນນີ້ພີ່ນ້ອງຄົນລາວເຮົາ ຕັດສິນໃຈເດີພີ່ນ້ອງເອີຍ ພາຍນອກພາຍໃນ ຢ່າເປັນບ້າໄປນຳພວກຄອມມິວນິດ ຄິດຊົ່ວຕໍ່ປະເທດຕົນເອງ ຢ່າໄປເປັນບ້ານຳແກ້ວຜີບ້າຕາແຕກ ທີ່ວ່າມັນມາໂຄສະນາປ່າເຖື່ອນ ບໍ່ວ່າຢູ່ເມກາ ຄານາດາ ຝຣັ່ງ ບ່ອນໃດກໍແລ້ວແຕ່ ມັນສົ່ງມັນຄົນມັນມາໂຄສະນາປ່າເຖື່ອນຈັ່ງໃດທ່ານດອກເຕີເອີຍ. ແບບວ່າຢາກເຂົ້າໃຫ້ບໍ່ມີ ເຖິງແມ່ນ ເຮົາຊິສູ້ກັບມັນບໍ່ໄດ້ ມັນກໍຢາກໃຫ້ຕໍ່ເຍືອນໆໄປ ແມ່ນບໍ່ລະ? ມັນຕໍ່ເວລາ ມັນຕໍ່ເວລາຈົນກວ່າວ່າມູນເຊື້ອ ເວົ້າງ່າຍໆ ສາຍເລືອດຂອງລັດຖະບານລາຊະອານາຈັກລາວນີ້ໝົດສິ້ນ. ແມ່ນ. ແຕ່ມັນຕໍ່ເວລາ ແກ່ເວລາ ເມື່ອໃດ ດຽວນີ້ກໍເຖົ້າແກ່ໄປຫຼາຍແລ້ວເດ້ ແມ່ນບໍ່ລະ? ແມ່ນລະ ມັນກໍວ່າມັນແຮ່ງຕົກມືເພິ່ງພາແລ້ວບາດນີ້. ແມ່ນລະ. ເພາະວ່າມັນພ້ອມທີ່ຈະຍຶດເອົາຫວຽດລາວນີ້ຂຶ້ນເປັນຫວຽດນາມ ໃຫ້ຖືກຕ້ອງຕາມກົດໝາຍ ແຕ່ດຽວນີ້ມັນບໍ່ສາມາດ ເພາະວ່າມັນຍັງມີລັດຖະບານຝ່າຍຂວາຕໍ່ຕ້ານຢູ່. ແມ່ນລະ. ອັນນີ້ລະ ພີ່ນ້ອງຄົນລາວເຮົາ ເຖິງຈັ່ງໃດກະຢ່ານິ່ງນອນເສີຍ ພາກັນຄິດ ຄິດຄັກໆ ມັນຈັ່ງຍັກ ຈັ່ງເຂົ້າມາຍັກມາດຶງກັນຢູ່ໃນວີລາວພໍ່ແມ່ນນີ້. ມັນຈັ່ງຊິຂຶ້ນໂຕະຂຶ້ນຕັ່ງໄດ້ ມັນຈັ່ງຊິກັບບ້ານເກີດເມືອງນອນເຮົາໄດ້ ແມ່ນບໍ່ລະທ່ານ? ຂ້ຽວ ພີ່ນ້ອງເອີຍ ນ້ຳໜຶ່ງໃຈດຽວກັນເດີ ພີ່ນ້ອງເດີ. ຂໍໃຫ້ທຸກທ່ານທີ່ວ່າຮັບຟັງວີລາວພໍ່ແມ່ນອອກມາປະກາດນີ້ ກໍຂໍໃຫ້ໝັ້ນໃຈນຳກັນ ໝັ້ນຄົງທະນົງແກ່ນນຳກັນ ເຮັດເພື່ອຊາດ ເພື່ອແຜ່ນດິນ ເພື່ອບ້ານ ເພື່ອເມືອງເຮົາ ແລະກໍເພື່ອຄົນລາວເຮົາ ສາມຊົນຊາດຢູ່ໃນປະເທດເຮົາ ໃຫ້ມັນລຸລ່ວງໄປໂດຍດີ ແມ່ນບໍ່ທ່ານ? ເຖິງຢ່າງໃດກໍຂອບມຸກຂອບໃຈທ່ານ ດຣ. ພາດີ ໃຫ້ຕັ້ງໃຈເຂົ້າມາຮ່ວມໃນລາຍການມື້ນີ້ ກໍຂໍຂອບມຸກຂອບໃຈ ເຈົ້າ ເປັນຢ່າງສູງເດີທ່ານເດີ. ເຈົ້າ ເຖິງໃດກໍຂໍລາໄປພຽງສ່ຳນີ້ເນາະ ທ່ານເນາະ. ເຈົ້າ ເອົາ ຂອບມຸກຂອບໃຈ ຂອບໃຈທ່ານນ້ຳແຕງ ຂອບໃຈຫຼາຍໆ. ເຮົາຮຽກຮ້ອງເພື່ອຢາກຈະໃຫ້ລະບົບການເມືອງນີ້ມັນປ່ຽນແປງ ເພື່ອໃຫ້ມັນທັນກັບເຫດການນະ. ໂຄງການການເມືອງນີ້ 50 ປີ ຍັງບໍ່ຖືກປ່ຽນແປງ, ຍັງໃຊ້ລະບົບດຽວ ລະບົບເກົ່າ 50 ປີ. ມີແຕ່ສາມເຫຼົ່າທະຫານກ້ານີ້ອອກມາຮຽກຮ້ອງໃຫ້ແກ້ໄຂປ່ຽນແປງລະບອບການປົກຄອງ ໂດຍແລກເລີ່ມ ແຕ່ແລກເລີ່ມ ສາມເຫຼົ່າທະຫານກ້າບໍ່ໄດ້ປະກາດເປັນຜູ້ນຳໃນລະບົບການເມືອງ. ເຮົາໄດ້ເຂົ້າໄປຫາອົງການເກົ່າແກ່ ຜູ້ນຳອົງການເກົ່າແກ່ ເພື່ອນຳເອົານະໂຍບາຍນີ້ ໃນການຮື້ຟື້ນສັນຍາໂຄງການ 18 ຂໍ້ນີ້ ຂຶ້ນມາໃຫ້ທຸກພັກທຸກຝ່າຍນີ້ຍອມຮັບ ແລະ ນຳເຂົ້າສູ່ອົງການສາກົນ ເພື່ອຮື້ຟື້ນຂອງຄວາມເປັນລາວຂຶ້ນມາໃໝ່. ແຕ່ກໍບໍ່ໄດ້ຜົນ ເພາະແຕ່ລະອົງການບໍ່ເຊື່ອໝັ້ນຢູ່ໃນໂຄງການ 18 ຂໍ້. ຂ້າພະເຈົ້າກໍບໍ່ເຂົ້າໃຈວ່າເປັນຫຍັງເພິ່ນບໍ່ເຊື່ອໝັ້ນໃນໂຄງການ 18 ຂໍ້. ດັ່ງນີ້ແຫຼະ ປະເທດລາວຈຶ່ງແຕກ. ປະເທດລາວແຕກ ຂ້າພະເຈົ້າເວົ້າເລີຍວ່າປະເທດລາວແຕກຍ້ອນໂຄງການ 18 ຂໍ້ ເພາະລັດຖະບານລາຊະອານາຈັກລາວ ຜູ້ທີ່ເຊັນຮັບຮູ້ເອົາໂຄງການ 18 ຂໍ້ນີ້ ບໍ່ຖືຫຼັກການໃນໂຄງການ 18 ຂໍ້ ປ່ອຍໃຫ້ຝ່າຍສັດຕູນີ້ເຂົ້າຍຶດອຳນາດແບບຜິດກົດໝາຍ. ສະນັ້ນແລ້ວ ເມື່ອຕົກມາໃນລຸ້ນຂອງສາມເຫຼົ່າທະຫານກ້າລຸກຂຶ້ນມາແລ້ວ ຢາກຈະແກ້ໄຂນຳເອົາໂຄງການ 18 ຂໍ້ນີ້ຂຶ້ນມາຮື້ຟື້ນໃໝ່. ບໍ່ມີອົງການໃດເຫັນພ້ອມ ແກ່ອົງການຝ່າຍລັດຖະບານຕ່າງໆ, ອົງການການເມືອງຕ່າງໆ, ຫຼາຍກຸ່ມທີ່ເຂົ້າໄປປະຊຸມກັນໃນມິນນິໂຊຕານັ້ນ 2 ປີຊ້ອນ ບໍ່ມີອົງການໃດເຫັນພ້ອມກັບໃນໂຄງການຮື້ຟື້ນໂຄງການ 18 ຂໍ້. ມັນໝາຍຄວາມວ່າຈັ່ງໃດ? ມັນມີຄວາມເລິກເຊິ່ງຢູ່ໃນຫັ້ນວ່າຈັ່ງໃດ? ເປັນຫຍັງຄົນນັກການເມືອງຈຶ່ງບໍ່ເຫັນພ້ອມ? ຂ້າພະເຈົ້າຮູ້ ແຕ່ຂ້າພະເຈົ້າບໍ່ຂໍເວົ້າເນາະ, ບໍ່ຂໍອະທິບາຍເລື່ອງນັ້ນ. ພີ່ນ້ອງໄປຕີຄວາມເອົາເອງ ເດ້ ວ່າເປັນເລື່ອງໃດ ໃຫ້ໄປຕີຄວາມເອົາເອງ ເດ້. ແຕ່ດັ່ງນັ້ນ ທະຫານກ້ານີ້ຈຶ່ງໄດ້ແຍກຕົວອອກມາຈາກການລວມກຸ່ມໃຫຍ່. ຕອນນັ້ນມີ 21 ກຸ່ມການເມືອງທີ່ເຂົ້າລວມກັນໃນປີທີ 2 ການທ້ອນໂຮມ ເຂົາຮ້ອງ MOU. MOU ແມ່ນໃຜເປັນຜູ້ຕັ້ງ ແມ່ນໃຜເປັນຜູ້ສ້າງ? ກໍແມ່ນສາມເຫຼົ່າທັບທະຫານກ້າເປັນຜູ້ສ້າງຜູ້ກໍ່ຂຶ້ນມາ ລວມກັບພັກການເມືອງໃຫຍ່ໆສອງສາມກຸ່ມ ແລ້ວກໍດຶງແຕ່ລະກຸ່ມເຂົ້າມາລວມກັນ ເພື່ອໃຫ້ທຸກຄົນຮັບຮູ້ໃນການຮື້ຟື້ນສັນຍາຄັ້ງນີ້ ແຕ່ບໍ່ມີອົງການໃດຕອບຮັບທາງດ້ານບວກ. ດັ່ງນັ້ນແລ້ວ ທະຫານກ້າຈຶ່ງໄດ້ລາອອກຈາກ MOU ແຍກຕົວອອກມາຕັ້ງລັດຖະບານພັດຖິ່ນ ໃຊ້ຊື່ວ່າ Free Lao Government ເພາະມີຫົນທາງດຽວທີ່ເຮົາຈະແກ້ບັນຫາລາວນີ້ ຄືການຮື້ຟື້ນສົນທິສັນຍາວຽງຈັນເປັນຕົ້ນ ເພາະສັນຍາວຽງຈັນນີ້ເປັນຂອງລາວສາມຝ່າຍ ບໍ່ໄດ້ເປັນຂອງໄກສອນ. ພີ່ນ້ອງຟັງໃຫ້ຄັກໆ ນັກການເມືອງທຸກຄົນຟັງໃຫ້ຄັກໆ. ສັນຍາໂຄງການ 18 ຂໍ້ນີ້ ຂຽນຂຶ້ນມາໃນລັດຖະບານທັງສາມຝ່າຍ ຝ່າຍກາງ ຝ່າຍຊ້າຍ ຝ່າຍຂວາ. ຝ່າຍກາງກໍແມ່ນສຸວັນນະພູມາ, ຝ່າຍຊ້າຍກໍແມ່ນສຸພານຸວົງ, ຝ່າຍຂວາກໍແມ່ນສົມເດັດເຈົ້າບຸນອູ້ມ. ສາມເຈົ້າ ໃນໂຄງການ 18 ຂໍ້ນີ້ ໄດ້ເຊັນກັນເປັນທາງການໃນວັນທີ 21 ກຸມພາ 1973 ບໍ່ມີໄກສອນ, ບໍ່ມີພັກປະຊາຊົນປະຕິວັດລາວ ຢູ່ໃນໂຄງການ 18 ຂໍ້, ຢູ່ໃນການສົນທິສັນຍານັ້ນ ບໍ່ມີໄກສອນ, ບໍ່ມີພັກປະຊາຊົນປະຕິວັດລາວ. ພີ່ນ້ອງຄົນລາວຢູ່ໃນປະເທດລາວ, ສະຫາຍທຸກສະຫາຍຢູ່ໃນສະພາລາຊະດອນ ຟັງໃຫ້ຄັກໆ. ແຕ່ບໍ່ມີໄກສອນ, ບໍ່ມີພັກປະຊາຊົນປະຕິວັດລາວຢູ່ໃນໂຄງການສົນທິສັນຍາ 18 ຂໍ້ນັ້ນ. ແຕ່ສຸດທ້າຍ ລັດຖະບານທັງສາມລັດຖະບານນີ້ຖືກປາບປາມ, ຖືກກວາດລ້າງ, ຖືກກະບົດ. ໄກສອນກວາດລ້າງດ້ວຍມືຂອງໄກສອນ. ໄກສອນຈຶ່ງຕັ້ງພັກປະຊາຊົນປະຕິວັດລາວຂຶ້ນມາເປັນຫຼັກ ແລະ ມາຕົບຕາພໍ່ແມ່ພີ່ນ້ອງປະຊາຊົນຄົນລາວ. ຂະບວນການຂອງຝ່າຍແນວລາວຮັກຊາດ ຂອງຝ່າຍສຸພານຸວົງຝ່າຍຊ້າຍນັ້ນ ຖືກຂ້າຖິ້ມຈົນໝົດ. ຖ້າຜູ້ໃດລອດຊີວິດກໍຕ້ອງເປັນຄົນທຳມະດາ, ຫ້າມຫຼິ້ນການເມືອງ. ແຕ່ຝ່າຍກາງຂອງສຸວັນນະພູມາ ຂ້າລຽບ, ບໍ່ມີເຫຼືອເລີຍ, ຄົນໜຶ່ງກໍບໍ່ມີເຫຼືອ, ຂ້າໃຫ້ລຽບ. ແຕ່ເຫຼືອແຕ່ຜູ້ທີ່ໂຕນອອກຈາກປະເທດລາວເທົ່ານັ້ນ. ຝ່າຍຂວາຂ້າລຽບ, ບໍ່ໃຫ້ຈົ່ງ, ຂ້າໃຫ້ເບິດ, ເຫຼືອແຕ່ຜູ້ໂຕນອອກມາ, ຫຼີກອອກມາເທົ່ານັ້ນ. ແຕ່ນີ້ຄືການຂ້າລ້າງເຜົ່າພັນສາຍເລືອດລາວຂອງພວກເຮົາ ດ້ວຍນ້ຳມືຂອງໄກສອນ ພົມວິຫານ. ແຕ່ພີ່ນ້ອງຄົນລາວໃຫ້ເຂົ້າໃຈວ່າ ຕົວເງິນເລກ ຮູບໃນທະນະບັດ ໃນເງິນລາວຂອງພວກເຮົານັ້ນ ແມ່ນຮູບໃຜ? ແມ່ນຮູບຂອງໄກສອນ. ນັ້ນແຫຼະຄືຄາດຕະກອນ, ຄາດຕະກອນຂອງແຜ່ນດິນ ແລະ ສະແດງໃຫ້ເຫັນວ່າໄກສອນເປັນເຈົ້າຂອງປະເທດ, ໄກສອນເປັນເຈົ້າຂອງປະເທດ. ແລະ ໄກສອນເປັນໃຜ? ມາຈາກໃສ? ພີ່ນ້ອງກໍຮູ້. ໄກສອນເປັນລູກແກ້ວ ມາຈາກຫວຽດນາມເໜືອ, ມາຈາກຮ່າໂນ້ຍ ທີ່ໂຮຈິມິນສົ່ງເຂົ້າມາເປັນສະປາຍ, ເປັນສາຍສອດແນມ ເພື່ອນຳພານະໂຍບາຍໂຄງການຂອງຮ່າໂນ້ຍເຂົ້າມາສູ່ລາວ ເພື່ອຈະຍຶດຄອງລາວ. ອັນນີ້ບໍ່ແມ່ນເວົ້າຄວາມເກົ່າ. ຫຼາຍຄົນຄອມເມັນເຂົ້າມາຢູ່ໃນລາຍການຂອງຂ້າພະເຈົ້ານີ້ວ່າ ຂ້າພະເຈົ້າເວົ້າຄວາມເກົ່າ, ພວກທີ່ຢູ່ກົງກັນຂ້າມຝ່າຍເຮົາ. ແຕ່ເຂົາບໍ່ຢາກໃຫ້ເວົ້າຄວາມເກົ່າ ເພາະເຂົາເກງກົວວ່າຄົນລາວເກີດໃໝ່ໃນປະເທດລາວ ຫຼືວ່າໜ່ວຍງານຕ່າງໆຢູ່ໃນປະເທດລາວນັ້ນ ຈະເຊື່ອພວກເຮົາ ແລະ ຈະລຸກຂຶ້ນມາຕໍ່ຕ້ານກັບໄກສອນ ພົມວິຫານ. ຂ້າພະເຈົ້າບອກໄປແລ້ວວ່າໄກສອນບໍ່ທັນຕາຍ. ໄກສອນບໍ່ທັນຕາຍ, ແຕ່ຍັງມີລູກມີເຕົ້າ ມີເຊື້ອຕະກຸນຂອງເຂົາເຈົ້າສືບທອດຢູ່ໃນລັດຖະບານຂອງເຂົາ. ເຂົາບໍ່ປະງ່າຍໆ, ເຂົາບໍ່ຖິ້ມງ່າຍໆ. ມີແຕ່ຄົນລາວເຮົານີ້ຖິ້ມ ຖິ້ມ ຖິ້ມ ຖິ້ມ. ໂຄງການ 18 ຂໍ້ນີ້ເປັນສັນຍາຂອງຄົນລາວເຮົາແທ້ໆ, ທ້ອນໂຮມແຜ່ນດິນແທ້, ຄົນລາວເຮົາຍັງຖິ້ມຈົນໝົດ. ບໍ່ວ່າລັດຖະບານລຸ້ນເກົ່າ, ລັດຖະບານລຸ້ນໃໝ່ ຖິ້ມຈົນໝົດ. ຂ້າພະເຈົ້າບໍ່ເຂົ້າໃຈນະ. ເຫດການໂຕນີ້ລະ ມັນຈຶ່ງເຮັດໃຫ້ພວກເຮົານີ້ສິ້ນແຜ່ນດິນ. ຍ້ອນເຮົາບໍ່ຮູ້ຈັກຮັກສາ ແລະ ຫວງແຫນສິ່ງທີ່ເຮົາຄວນຈະຮັກສາ. ແຕ່ຫຼາຍປະເທດເລື່ອງສັນຍານີ້ເຂົາບໍ່ຖິ້ມຈັກເທື່ອ, ມີແຕ່ລາວຝ່າຍຂວາ ຝ່າຍກາງ ຝ່າຍຊ້າຍນີ້ຖິ້ມສັນຍາ. ສະນັ້ນລະໄກສອນຈຶ່ງກຳອຳນາດໄດ້ຕະຫຼອດການ. ຄົນລາວບໍ່ມີອຳນາດ. ມີແຕ່ໄກສອນ, ໄກສອນກໍຄືແກ້ວ, ພົນລະເມືອງແກ້ວ, ລູກແກ້ວຫຼານແກ້ວເນາະ. ເກັບໄປຄິດເບິ່ງພີ່ນ້ອງ, ເກັບໄປຄິດໃຫ້ດີໆ. ຂ້າພະເຈົ້າເວົ້າສ່ຳນີ້ ພວກທ່ານກໍເຂົ້າໃຈກັນເປັນເບິດແລ້ວ, ພັກການເມືອງຕ່າງໆກໍດີເນາະ. ເອົາ ມື້ນີ້ກໍຈະຂໍຈົບໄວ້ສ່ຳນີ້, ແຕ່ກໍຂໍປະຊາສຳພັນໄປອີກຄັ້ງໜຶ່ງເນາະ ກ່ອນຈະຈາກກັນໄປໃນຄ່ຳຄືນມື້ນີ້ ກ່ຽວກັບການມໍລະນະກຳຂອງຍາປ້າທອງຄຳ ສີປະເສີດ ຍາແມ່ຕູ້ໃຫຍ່ເນາະ ເປັນສະມາຊິກຂອງສາມເຫຼົ່າທັບທະຫານກ້າຂອງພວກເຮົາ ແລ້ວກໍເປັນຜູ້ເລີ່ມກໍ່ຂະບວນການນີ້ລວມກັນເນາະ. ເພິ່ນໄດ້ເສຍຊີວິດໄປໃນໄລຍະທິດໜຶ່ງທິດປາຍ, ຈຶ່ງຈະຂໍປະຊາສຳພັນໄປທາງລາຍການເຖິງສະມາຊິກຂອງສາມເຫຼົ່າທະຫານກ້າ ຜູ້ທີ່ລົງທະບຽນເຂົ້າຢູ່ໃນສະມາຄົມສົງເຄາະເນາະ. ຖ້າໄດ້ຊາບແລ້ວກໍໃຫ້ສົ່ງປັດໄຈເຂົ້າມາທາງເຮັດໂຄເດີເຮົາພີ້ລະພີ່ນ້ອງ. ແລະ ປະມານອາທິດໜ້າ ຂ້າພະເຈົ້າຈະສົ່ງຈົດໝາຍໄປໃຫ້ທຸກໆທ່ານທີ່ມີລາຍຊື່ຢູ່ໃນສະມາຄົມສົງເຄາະນີ້ເນາະ. ມັນຈະຊັກຊ້າ ເພາະວ່າຂ້າພະເຈົ້າເອງບໍ່ມີເວລາ, ຂ້າພະເຈົ້າທຳງານບາງຄັ້ງກໍ 7 ມື້ຕໍ່ອາທິດ, ບາງຄັ້ງກໍ 5 ມື້ຕໍ່ອາທິດເນາະ. ກໍແຕ່ຍາດເວລາມາເພື່ອເຮັດ ເພື່ອທຳ ເພື່ອສ່ວນລວມພີ່ນ້ອງ. ແຕ່ຈັ່ງໃດກໍຕາມ ຂ້າພະເຈົ້າໄດ້ສົ່ງເງິນກ້ອນໜຶ່ງໄປຊ່ວຍກິນທານນຳຍາແມ່ຕູ້ທອງຄຳໄປແລ້ວເນາະ. ແລະ ຂ້າພະເຈົ້າກໍຈະຂຽນໃບລາຍງານໄປໃຫ້ສະມາຊິກທຸກໆທ່ານໄດ້ຮູ້ວ່າຈຳນວນເທົ່າໃດ, ແຕ່ມາກສົມຄວນຢູ່ເນາະ. ເອົາ ຈັ່ງໃດກໍຕາມ ຂໍຝາກຝັງໃຫ້ເອົາຈິດເອົາໃຈໃສ່ນຳກັນທຸກຄົນເນາະ. ພົບກັນໃໝ່ໃນອາທິດໜ້າ.